ພວກເຮົາກຳລັງຈະເວົ້າກ່ຽວກັບເຫຼັ້ມທີສີ່ ໃນປະຫວັດສາດແຫ່ງການໄຖ່ ການດູແລອັນເລິກເຊິ່ງ ແລະກະແບບລຶກລັບຂອງອົງພະຜູ້ເປັນເຈົ້າ ແລະ ນີ້ແມ່ນຫົວຂໍ້ທີ່ພວກເຮົາກຳລັງຈະເວົ້າເຖິງໃນການບັນຍາຍຄັ້ງທີສອງຂອງພວກເຮົາໃນວັນນີ້. ແລະ ກ່ອນທີ່ພວກເຮົາຈະເຂົ້າສູ່ຫົວຂໍ້ນີ້ເນາະ, ຂ້າພະເຈົ້າຢາກຈະອ່ານພະທຳ ພະບັນຍັດ 2 ບົດທີ 32 ຂໍ້ທີ 7 ສູ່ພີ່ນ້ອງຟັງ. ດັ່ງທີ່ສິດຍາພິບານເຈັຟຂອງພວກເຮົາເນາະ ໄດ້ອ່ານກ່ອນໜ້ານີ້, ມັນຢູ່ໃນໜ້າປົກຂອງປຶ້ມຊຸດປະຫວັດສາດແຫ່ງການໄຖ່ບາບ. ທຸກໆເຫຼັ້ມຈະມີໜ້າປົກໂຕນີ້ເນາະ ທີ່ຂຽນວ່າຊຸດປະຫວັດສາດແຫ່ງການໄຖ່ບາບ. ໃນພະທຳພະບັນຍັດ 2 ບົດທີ 32 ຂໍ້ 7 ຊົງກ່າວວ່າ, ຈົ່ງລະນຶກເຖິງອະດີດເວລານານຜ່ານມາ, ຖາມເບິ່ງບັນດາບິດາ, ໃຫ້ເລົ່າສິ່ງທີ່ໄດ້ເກີດມາສູ່ຟັງເບິ່ງ, ຖາມເບິ່ງພວກຄົນເຖົ້າ, ຄົນຊະລາທີ່ເກີດກ່ອນ, ບອກເພິ່ນຍ້ອນເລົ່າເລື່ອງໃນອະດີດສູ່ຟັງແດ່ແມ້. ນີ້ຄືພະຄຳຂອງພະເຈົ້າເນາະ. ສະນັ້ນ ສິ່ງທີ່ພວກເຮົາຈະມາຮຽນຮູ້ກັນສຳລັບວັນນີ້ ຈະເປັນເລື່ອງລາວທີ່ກ່ຽວກັບປະຫວັດສາດຂອງກະສັດ, ກະສັດທາງພາກເໜືອຂອງອິດສະຣາເອນ ແລະ ກະມີການປົກຄອງຂອງກະສັດຕ່າງໆເຫຼົ່ານັ້ນ ວ່າພວກເຂົາມີການປົກຄອງແບບໃດ. ແລະ ເຮົາຈະມາຮຽນຮູ້ວ່າພະເຈົ້າໄດ້ໃຊ້ກະສັດ, ບັນດາກະສັດຕ່າງໆ ເປັນເຄື່ອງມືຂອງພະອົງ ເພື່ອເຮັດໃຫ້ປະຫວັດສາດແຫ່ງການໄຖ່ບາບຂອງພະຜູ້ເປັນເຈົ້າສຳເລັດໄດ້ຢ່າງໃດ. ມັນບໍ່ພຽງແຕ່ເປັນວ່າປະຫວັດສາດຂອງການໄຖ່ບາບທີ່ອີງຈາກການໄຖ່ບາບຂອງພະເຢຊູຄຣິດເທິງໄມ້ກາງແຂນເນາະ ພີ່ນ້ອງເນາະ ແລະ ການຟື້ນຄືນຊີບຂອງອົງພະເຢຊູຄຣິດ ລວມທັງການສະເດັດມາຄັ້ງທີສອງຂອງພະອົງ. ສະນັ້ນ ມັນບໍ່ພຽງແຕ່ເປັນປະຫວັດສາດຂອງກະສັດເທົ່ານັ້ນ, ແຕ່ວ່າເປັນປະຫວັດສາດຂອງການໄຖ່ບາບ. ຖ້າພີ່ນ້ອງອ່ານໃນພະທຳສຸພາສິດບົດທີ 21 ຂໍ້ທີ 1 ທີ່ບອກວ່າພະເຈົ້າຢາເວຄວບຄຸມຈິດໃຈຂອງກະສັດໄດ້ງ່າຍ ດັ່ງຊີ້ທາງໃຫ້ສາຍນ້ຳລ່ອງໄຫຼ. ພີ່ນ້ອງ, ພະອົງໄດ້ໃຊ້ບັນດາກະສັດເຫຼົ່ານັ້ນຕາມທີ່ພະອົງຕ້ອງການ. ສິ່ງນີ້ນະ ມັນໄດ້ບອກຫຍັງກັບພວກເຮົາແດ່? ມັນໄດ້ບອກພວກເຮົາວ່າ ກະສັດທຸກອົງຢູ່ໃນພະຫັດຂອງພະເຈົ້າ. ພະອົງໄດ້ໃຊ້ບັນດາກະສັດເຫຼົ່ານັ້ນເພື່ອບັນລຸຜົນສຳເລັດໃນປະຫວັດສາດແຫ່ງການໄຖ່ບາບຂອງພະອົງ, ເພື່ອໃຫ້ບັນລຸເນາະ, ເພື່ອໃຫ້ປະສົບຜົນສຳເລັດຕາມແຜນການໄຖ່ບາບທີ່ພະອົງມີສຳລັບມະນຸດຊາດຂອງພວກເຮົາ. ແລະ ນັ້ນເປັນເຫດຜົນທີ່ພວກເຮົາຈຳເປັນຕ້ອງໄດ້ເຂົ້າໃຈກ່ຽວກັບປະຫວັດສາດຂອງກະສັດ. ເຮົາຕ້ອງມີຄວາມເຂົ້າໃຈປະຫວັດສາດຂອງອິດສະຣາເອນ. ອິດສະຣາເອນມີທັງອິດສະຣາເອນທາງພາກເໜືອເນາະ ແລ້ວກະອິດສະຣາເອນທາງພາກໃຕ້. ແລະ ນີ້ແມ່ນຫົວຂໍ້ຂອງພວກເຮົາ ທີ່ພວກເຮົາຈະສຶກສາຮ່ວມກັນໃນມື້ນີ້, ໂດຍສະເພາະໃນເວລາທີ່ພວກເຮົາມີການປຽບທຽບ ແລະ ພວກເຮົາເຫັນເຖິງຄວາມແຕກຕ່າງຂອງການປົກຄອງ. ດັ່ງນັ້ນ ນີ້ແມ່ນປີເນາະພີ່ນ້ອງ, ນີ້ແມ່ນປີຂອງການປົກຄອງຂອງກະສັດ, ຂອງບັນດາກະສັດແຫ່ງອານາຈັກທາງພາກໃຕ້ ແລະ ອານາຈັກທາງພາກເໜືອຂອງອິດສະຣາເອນ. ພວກເຮົາສາມາດເຫັນໄດ້ວ່າປະຫວັດສາດຂອງການໄຖ່ບາບດຳເນີນໄປແບບໃດ ໃນຊ່ວງເວລາທີ່ຄວາມວຸ່ນວາຍ ທີ່ປະເທດພົບຄວາມວຸ່ນວາຍ. ເຖິງແມ່ນວ່າຈະມີອຸປະສັກຫຼວງຫຼາຍຈາກການແຊກແຊງຂອງມານຊາຕານເນາະ ແບບຕໍ່ເນື່ອງ, ມັນໄດ້ຂັດຂວາງແຜນງານຂອງພະຜູ້ເປັນເຈົ້າ ໂດຍຈຸດປະສົງອັນເລິກເຊິ່ງ ແລະ ກະໜ້າລຶກລັບຂອງພະຜູ້ເປັນເຈົ້າ ໃນການທີ່ຈະປົດປ່ອຍ, ໃນການທີ່ຈະໄຖ່ບາບມະນຸດຊາດຂອງພວກເຮົາ. ສະນັ້ນ ມັນເປັນສິ່ງທີ່ຈຳເປັນຫຼາຍທີ່ພວກເຮົາຕ້ອງເຂົ້າໃຈການງານຂອງຊາຕານເຫຼົ່ານັ້ນ. ມັນເປັນສິ່ງທີ່ຈຳເປັນທີ່ເຮົາຕ້ອງເຂົ້າໃຈປີການປົກຄອງຂອງບັນດາກະສັດເຊັ່ນດຽວກັນ. ປະເດັນທຳອິດແມ່ນຄວາມສຳຄັນຂອງການສ້າງເນາະ ລຳດັບທີ່ຖືກຕ້ອງຂອງການປົກຄອງ ຫຼືວ່າການຄອງລາດຂອງບັນດາກະສັດຕ່າງໆເຫຼົ່ານັ້ນ. ມັນຈຳເປັນທີ່ເຮົາຕ້ອງໄດ້ຮຽນຮູ້ວ່າ ການສ້າງລຳດັບເຫດການທີ່ຖືກຕ້ອງຂອງປີການຂຶ້ນຄອງລາດເປັນແນວໃດ ແລະ ເປັນຫຍັງຈຶ່ງຕ້ອງເປັນລັກສະນະແບບນັ້ນ? ກະຍ້ອນເຫດຜົນທີ່ວ່າ ປະຫວັດສາດຂອງການໄຖ່ບາບ ມັນມີສູນກາງທີ່ອົງພະເຢຊູຄຣິດ, ບໍ່ໄດ້ດຳເນີນໄປໂດຍຄວາມບັງເອີນ ພີ່ນ້ອງ ຫຼືວ່າບໍ່ມີເຫດບໍ່ມີຜົນ, ແຕ່ມັນເກີດຂຶ້ນຕາມວາລະ ຕາມຕາຕະລາງເວລາ ວາລະເວລາຂອງພະຜູ້ເປັນເຈົ້າ ຊຶ່ງມີຄວາມແນ່ນອນ ມີຄວາມຊັດເຈນ. ດັ່ງນັ້ນ ພະເຈົ້າຈຶ່ງມີປະຕິທິນຂອງພະອົງ ແລະ ມີວັນເວລາຂອງພະອົງເອງ. ປະຫວັດສາດຂອງການໄຖ່ບາບຈຶ່ງຈະສຳເລັດເນາະ ຕາມວາລະເວລາຕ່າງໆ ຢ່າງແນ່ນອນ ແລະ ຊັດເຈນ ທີ່ມາຈາກພະຜູ້ເປັນເຈົ້າ. ດັ່ງນັ້ນ ດຣ. ຟີລິບ ລີ ເນາະ ລາວໄດ້ເທດສະໜາຢູ່ໃນການບັນຍາຍຄັ້ງທີ 1 ເນາະ ໃນພະທຳອົບພະຍົບບົດທີ 12 ຂໍ້ 1 ຫາຂໍ້ 2. ພະເຈົ້າໄດ້ໃຫ້ປະຕິທິນໃໝ່ ແມ່ນບໍ່ພີ່ນ້ອງ ແກ່ປະຊາຊົນ ກ່ອນທີ່ພວກເຂົາຈະອອກຈາກປະເທດເອຢິບ ແລະ ພະອົງໄດ້ກ່າວວ່າ ມື້ນີ້ເປັນເດືອນທຳອິດ ແລະ ມື້ທຳອິດ. ດັ່ງນັ້ນ ມື້ນັ້ນພະອົງຈຶ່ງໃຫ້ປະຕິທິນໃໝ່ເປັນມື້ທຳອິດ ແລະ ເດືອນທຳອິດ. ແລະ ເປັນຫຍັງພີ່ນ້ອງ? ເປັນຫຍັງພະເຈົ້າຈຶ່ງໃຫ້ປະຕິທິນໃໝ່ແກ່ຊົນຊາດອິດສະຣາເອນ? ພະເຈົ້າຊົງກ່າວວ່າ ພວກເຈົ້າດຳເນີນຊີວິດຢູ່ຕາມເວລາຂອງພວກເຈົ້າ, ແຕ່ດຽວນີ້ເຈົ້າຕ້ອງໃຊ້ຊີວິດຕາມເວລາຂອງເຮົາ. ພວກເຈົ້າຕ້ອງຍ່າງກັບເຮົາດ້ວຍຄວາມຖ່ອມຕົວ, ຍ່າງຕາມວັນເວລາຂອງເຮົາ ແລະ ນັ້ນແຫຼະພີ່ນ້ອງ, ນັ້ນແຫຼະແມ່ນເຫດຜົນທີ່ພະເຈົ້າໄດ້ໃຫ້ປະຕິທິນໃໝ່ນີ້ກັບຊົນຊາດອິດສະຣາເອນ, ເພາະວ່າມັນເປັນການເລີ່ມຕົ້ນໃໝ່ສຳລັບຊົນຊາດອິດສະຣາເອນ, ການເລີ່ມຕົ້ນຊີວິດໃໝ່ຂອງພວກເຂົາ ເມື່ອພວກເຂົາເຊື່ອໃນພະເຢຊູ. ຕອນນີ້ພວກເຮົາຕ້ອງມີຈຸດເລີ່ມຕົ້ນໃໝ່ພີ່ນ້ອງ, ເຮົາຕ້ອງມີຫົວໃຈໃໝ່ ແລະ ເຮົາຕ້ອງຍ່າງກັບພະຜູ້ເປັນເຈົ້າຕາມເວລາ, ວັນເວລາຂອງພະອົງ. ດັ່ງນັ້ນ ໃນພະທຳອົບພະຍົບບົດທີ 12 ຂໍ້ທີ 44 ຈຶ່ງບອກວ່າ ຊົນຊາດອິດສະຣາເອນອາໄສຢູ່ໃນປະເທດເອຢິບເປັນເວລາຈັກປີພີ່ນ້ອງ? ເປັນເວລາ 430 ປີ ແລະ ໃນມື້ສຸດທ້າຍຂອງປີທີ 430 ປີນັ້ນ ພະເຈົ້າໄດ້ນັບທຸກມື້ທຸກວັນ. ພະອົງຮູ້ມື້ສຸດທ້າຍຂອງປີທີ 430 ຫັ້ນ. ໃນມື້ນັ້ນພະເຈົ້າໄດ້ເອົາຊົນຊາດອິດສະຣາເອນອອກຈາກປະເທດເອຢິບ. ດັ່ງນັ້ນພວກເຮົາສາມາດເບິ່ງໄດ້ວ່າ ປະຫວັດສາດແຫ່ງການໄຖ່ບາບຂອງພະເຈົ້າຈະສຳເລັດຕາມການກຳນົດຂອງພະອົງ, ຕາມວັນເວລາຂອງພະອົງ. ໃນພະທຳຄາລາເຕຍບົດທີ 4 ຂໍ້ 4 ກ່າວວ່າ ແຕ່ເມື່ອຄົບກຳນົດເວລາແລ້ວ, ພະເຈົ້າໄດ້ຊົງໃຊ້ພະບຸດຂອງພະອົງມາ, ຊົງບັງເກີດນຳຍິງຄົນໜຶ່ງ ແລະ ຊົງມີຊີວິດຢູ່ພາຍໃຕ້ກົດບັນຍັດ. ພີ່ນ້ອງ, ພະວັດຈະນະເນາະ, ພະວັດຈະນະຄຳຂອງພະເຈົ້ານີ້ນະ ໄດ້ກາຍເປັນມະນຸດ. ດັ່ງນັ້ນ ຢູ່ໃນຈຸດນີ້ ພວກເຮົາເຫັນວ່າທຸກສິ່ງທຸກຢ່າງແມ່ນແລ່ນຕາມວັນເວລາຂອງພະຜູ້ເປັນເຈົ້າ. ແລະ ກໍນອກຈາກນັ້ນເນາະ, ພະເຈົ້າຊົງບັນຊາໃຫ້ພວກເຮົາພິຈາລະນາຈຳນວນປີຂອງທຸກຊົ່ວອາຍຸຄົນ. ນີ້ຄືພະທຳ, ເຮົາສາມາດເຫັນຢູ່ໃນພະທຳພະບັນຍັດ 2 ບົດທີ 32 ຂໍ້ 7. ຈົ່ງລະນຶກເຖິງອະດີດເວລານານຜ່ານມາ, ຖາມເບິ່ງບັນດາບິດາ, ໃຫ້ພວກເຂົາເລົ່າສິ່ງທີ່ໄດ້ເກີດມາສູ່ຟັງ. ຖາມເບິ່ງພວກຄົນເຖົ້າຄົນຊະລາທີ່ເກີດກ່ອນເນາະ, ບອກເພິ່ນຍ້ອນເລົ່າເລື່ອງໃນອະດີດສູ່ຟັງແດ່ແມ້. ໃຫ້ພວກເຮົາມາເບິ່ງໃນພາສາເຮັບເລີນຳກັນ. ຄຳວ່າ shanot ເນາະ, ຄຳວ່າ shanot dor vador, shanot dor vador ແລະ ຄຳນີ້ນີ້ມີຄວາມໝາຍເຖິງການພິຈາລະນາ ແລະ ມັນຍັງໝາຍເຖິງການຄົ້ນຄວ້າ, ສັງເກດ, ພິຈາລະນາ. ພີ່ນ້ອງ, ດັ່ງນັ້ນ ພະເຈົ້າກຳລັງຂໍໃຫ້ພວກເຮົາສັງເກດ ແລະ ພິຈາລະນາໃນ shanot ນີ້. shanot ນີ້ແມ່ນ ແມ່ນໝາຍເຖິງປີ. ສະນັ້ນພະເຈົ້າຈຶ່ງບອກໃຫ້ເຮົາສຶກສາລຳດັບເວລາ, ປີ, ວັນທີ ແລະ ດໍວາດໍ ກໍຄືທຸກລຸ້ນຄົນໂດຍບໍ່ມີຫຍັງຂາດຫາຍ, ທຸກໆລຸ້ນຄົນ. ດັ່ງນັ້ນພະເຈົ້າກຳລັງໃຫ້ພວກເຮົາສຶກສາປີການເຫຼົ່ານັ້ນ. ມັນມີຢູ່ສາມສາເຫດເນາະ, ສາມເຫດຜົນທີ່ເຮົາຈຳເປັນຕ້ອງໄດ້ສຶກສາລຳດັບວັນເວລາ ແລະ ກັບປະຫວັດຄວາມເປັນມາຂອງອົງພະຜູ້ເປັນເຈົ້າ. ດັ່ງນັ້ນ ຂໍ້ຄວາມ ຄວາມຈິງເນາະ, ຂໍ້ມູນຄວາມຈິງທາງປະຫວັດສາດ ອາດຈະຖືກບິດເບືອນ ຫຼືວ່າອາດຈະຖືກຈັດວາງແບບບໍ່ເປັນລະບົບລະບຽບ, ບໍ່ເປັນຕາມວັນເວລາຂອງພະເຈົ້າ. ສະນັ້ນ ບັນທຶກທາງປະຫວັດສາດອາດຈະຖືກເຂົ້າໃຈຜິດວ່າ ມັນອາດຈະເປັນນິຍາຍແຕ່ງຂຶ້ນມາ ຫຼືວ່າມັນອາດຈະຫາຍໄປເລີຍເນາະ, ບາງຕອນບາງຊ່ວງອາດຈະມີການຫາຍໄປ. ແຕ່ເມື່ອພວກເຮົາສຶກສາລຳດັບຂອງພະຄຳພີ, ປີຕ່າງໆໃນພະຄຳພີ, ພວກເຮົາສາມາດເຂົ້າໃຈຢ່າງແນ່ນອນວ່າ ສິ່ງທີ່ເກີດຂຶ້ນໃນສະພາບການໃດ, ໃນສະຖານະການແບບໃດ ແລະ ເພື່ອໃຫ້ພີ່ນ້ອງຮູ້ວ່າ, ເຊັ່ນຕົວຢ່າງເນາະ, ໃຫ້ເບິ່ງທີ່ອາຍຸ, ເມື່ອພວກເຮົາເກີດ, ພວກເຮົາເກີດຕາມລຳດັບ. ດັ່ງນັ້ນ, ອັນນີ້ແມ່ນສົມມຸດເນາະ, ສົມມຸດວ່າ ບາງຄົນເກີດໃນປີ 1976, ບາງຄົນເກີດໃນປີ 1980 ແມ່ນບໍ່? ບາງຄົນອາດຈະເກີດປີອື່ນໆ ແລະ ມັນມີຄວາມສຳຄັນໃນທີ່ຈະຮຽນຮູ້ ແລະ ເຂົ້າໃຈລຳດັບການເກີດໃນແຕ່ລະຊ່ວງປີນັ້ນ, ເພາະວ່າມັນສະແດງໃຫ້ເຫັນວ່າ ໃຜເປັນຜູ້ທີ່ເກີດກ່ອນ, ໃຜເປັນຜູ້ທີ່ເກີດລຸນ, ໃຜເປັນຜູ້ອາວຸໂສ, ໃຜຍັງເປັນເດັກນ້ອຍຢູ່ເນາະ. ດັ່ງນັ້ນ ລຳດັບເວລາ, ລຳດັບເຫດການ, ລຳດັບຂອງປີ ແມ່ນມີຄວາມສຳຄັນ, ໂດຍສະເພາະໃນປະຫວັດສາດແຫ່ງການໄຖ່ບາບ ກໍຍິ່ງມີຄວາມສຳຄັນຫຼາຍໃນການຮຽນຮູ້ລຳດັບເວລາຂອງພະຜູ້ເປັນເຈົ້າ. ປະການທີສອງເນາະ ກໍຄືການສຶກສາລຳດັບເຫດການ. ເຮົາຕ້ອງໄດ້ຮຽນຮູ້ເຫດການຕ່າງໆຫັ້ນແບບຊັດເຈນ, ແມ່ນຢຳ, ເພາະມັນຈະເຮັດໃຫ້ພວກເຮົາເຫັນເຖິງການດູແລອັນເລິກເຊິ່ງຂອງພະເຈົ້າ ແລະ ເຮົາຈະມີຄວາມເຂົ້າໃຈເຖິງຄວາມລຶກລັບໃນການຊ່ວຍກູ້ຂອງພະອົງ, ໃນການຊ່ວຍເຫຼືອຂອງພະອົງ. ແລະ ອັນນີ້ກໍເປັນໜ້າປົກຂອງປຶ້ມປະຫວັດສາດແຫ່ງການໄຖ່ບາບຂອງພະຜູ້ເປັນເຈົ້າ. ພະເຈົ້າຍິ່ງໃຫຍ່ກວ່າທຸກສິ່ງທັງໝົດ, ແມ່ນບໍ່? ອຳນາດຂອງພະອົງກໍຍິ່ງໃຫຍ່ສູງສຸດ. ພະອົງປົກຄອງປະຫວັດສາດຈັກກະວານ, ບໍ່ວ່າຈະເປັນສິ່ງທີ່ເຮົາເຫັນ ຫຼືເປັນສິ່ງທີ່ພວກເຮົາມອງບໍ່ເຫັນໃນຈັກກະວານນີ້, ໃນໂລກໜ່ວຍນີ້, ລວມທັງຊີວິດສ່ວນຕົວຂອງພວກເຮົາທຸກຄົນ, ແມ່ນບໍ່? ພະເຈົ້າເປັນຜູ້ຊົງລິດທານຸພາບ. ໃນພະທຳເພງສັນລະເສີນບົດທີ 103 ຂໍ້ທີ 19 ກ່າວວ່າ, ພະເຈົ້າຢາເວຕັ້ງພະບັນລັງໄວ້ຢູ່ໃນຟ້າສະຫວັນ, ຊົງເປັນກະສັດປົກຄອງເໜືອສັບພະທຸກສິ່ງ. ພະຜູ້ເປັນເຈົ້າໄດ້ຕັ້ງບັນລັງຂອງພະອົງໃນຟ້າສະຫວັນ ແລະ ສິດທິຂອງພະອົງ ກໍຄືພະອົງເປັນຜູ້ປົກຄອງສັບພະສິ່ງທັງໝົດ. ດັ່ງນັ້ນ ພະຜູ້ເປັນເຈົ້າຂອງພວກເຮົາ, ພະອົງຍິ່ງໃຫຍ່, ພະອົງປົກຄອງທັງໝົດຂອງຈັກກະວານນີ້, ປະຫວັດສາດ ແລະ ແມ່ນກະທັ່ງຊີວິດຂອງພວກເຮົາ, ພະອົງກໍເປັນຜູ້ປົກຄອງ. ພະເຈົ້າຮູ້ວ່າພວກເຮົາມີຜົມຈັກເສັ້ນ, ແມ່ນບໍ່? ຢູ່ເທິງຫົວຂອງພວກເຮົາ, ພະອົງຊົງນັບໄວ້ແລ້ວ. ພະອົງຮູ້ການເຄື່ອນໄຫວໃນແຕ່ລະມື້ແຕ່ລະວັນຂອງພວກເຮົາ. ແມ່ນແຕ່ເວລາທີ່ພວກເຮົາລຸກຂຶ້ນ, ພວກເຮົານອນລົງ, ພະອົງກໍຮູ້ວ່າມັນຈັກຄັ້ງ. ພະອົງຮູ້ແມ້ກະທັ່ງວ່າເຮົາຮູ້ສຶກແນວໃດໃນຕອນນີ້, ເຈັບປວດ, ໃຈຮ້າຍ, ໂດດດ່ຽວ, ມີຄວາມສຸກ ຫຼືບໍ່ກໍຕາມ, ພະເຈົ້າຮູ້ທຸກສິ່ງທຸກຢ່າງທີ່ເກີດຂຶ້ນໃນຊີວິດຂອງພວກເຮົາ, ເພາະພະອົງເປັນພະເຈົ້າຂອງສັບພະທຸກສິ່ງໃນໂລກນີ້ ແລະ ຂ້າພະເຈົ້າເຊື່ອວ່າພະອົງຢູ່ກັບພວກເຮົາທຸກວັນ ແລະ ກໍຕະຫຼອດເວລາ. ພີ່ນ້ອງ, ພີ່ນ້ອງເຊື່ອແບບນັ້ນຫຼືບໍ່? ເອແມນເນາະ? ເອແມນ. ສະນັ້ນ ການແຊກແຊງສະເພາະຂອງພະອົງ, ການເຂົ້າມາ, ການຊ່ວຍກູ້ຂອງພະອົງ ແລະ ການດຳເນີນງານຕາມແຜນ ການຕາມປະຫວັດສາດແຫ່ງການໄຖ່ບາບຂອງພະອົງ. ນັ້ນຈຶ່ງເອີ້ນວ່າເປັນການຈັດຕຽມຂອງພະເຈົ້າ, ເປັນການສະໜອງໃຫ້ຂອງພະອົງ. ດັ່ງນັ້ນ ກຳນົດເວລາທີ່ຖືກຕ້ອງຊັດເຈນຂອງປີການປົກຄອງຂອງກະສັດ ແລະ ເຫດການຕ່າງໆ ສະແດງໃຫ້ເຫັນເຖິງການຈັດຕຽມທີ່ເປັນລະບົບລະບຽບ ທີ່ເລິກເຊິ່ງ ແລະ ມີຄວາມລຶກລັບຊັບຊ້ອນຂອງພະຜູ້ເປັນເຈົ້າ. ມັນເປັນສິ່ງທີ່ສຳຄັນຫຼາຍທີ່ພວກເຮົາຈະຕ້ອງໄດ້ຮຽນຮູ້. ຕໍ່ໄປແມ່ນການສຶກສາລຳດັບເຫດການທີ່ຖືກຕ້ອງ ແລະ ກະຊັດເຈນ ຈະເປີດເຜີຍໃຫ້ເຫັນເຖິງການປົກຄອງຂອງພະຜູ້ເປັນເຈົ້າກ່ຽວກັບປະຫວັດສາດແຫ່ງການໄຖ່ບາບ ໃນຄວາມສຳຄັນແບບເຕັມຮູບແບບເນາະ ວ່າມັນມີຄວາມສຳຄັນແບບໃດ. ສະນັ້ນ ມັນຄ້າຍຄືກັນກັບການຕໍ່ພາບ ພີ່ນ້ອງ, ການຕໍ່ພາບເຂົ້າກັນ. ເມື່ອເຮົາເອົາລຳດັບເວລາຕ່າງໆ, ປີການຕ່າງໆຂອງບັນດາກະສັດຕ່າງໆ ໃນການປົກຄອງຂອງພວກເຂົາມາຕໍ່ເຂົ້າກັນ, ມັນກໍກາຍເປັນລຳດັບເວລາທີ່ສົມບູນ. ມັນຈະກາຍເປັນຮູບພາບອັນໜຶ່ງທີ່ເຮົາຈະເຫັນເປັນພາບກວ້າງ ແລະ ເຂົ້າໃຈໄດ້ງ່າຍກວ່າ. ແຕ່ຖ້າພວກເຮົາມີແຕ່ຊິ້ນສ່ວນອັນໃດອັນໜຶ່ງ, ພວກເຮົາບໍ່ສາມາດທີ່ຈະເຂົ້າໃຈ, ພວກເຮົາບໍ່ສາມາດທີ່ຈະເຫັນພາບໃຫຍ່ໄດ້. ແຕ່ເມື່ອພວກເຮົາເອົາຊິ້ນສ່ວນເລັກໆນ້ອຍໆເຫຼົ່ານັ້ນມາປະຕິດປະຕໍ່ເຂົ້າກັນ, ມັນຈະເກີດຄວາມເຂົ້າໃຈແບບເລິກເຊິ່ງ, ເຮົາຈະເຫັນພາບກວ້າງຫຼາຍຂຶ້ນ, ທັງເຮັດໃຫ້ເຮົາສາມາດທີ່ຈະລຽງລຳດັບເວລາໃຫ້ມັນເປັນເສັ້ນເວລາທີ່ຊັດເຈນ, ໃຫ້ເຮົາເຂົ້າໃຈແບບຖືກຕ້ອງຊັດເຈນ, ແລະ ພວກເຮົາຈະສາມາດເຫັນພາບຂອງການທຳງານຂອງພະຜູ້ເປັນເຈົ້າ ຜ່ານທາງປະຫວັດສາດແຫ່ງການໄຖ່ບາບຂອງພະອົງແບບຊັດເຈນຫຼາຍຍິ່ງຂຶ້ນ ວ່າການໄຖ່ບາບຂອງອົງພະຜູ້ເປັນເຈົ້າໃນຊີວິດຂອງເຮົາ ມັນເກີດຂຶ້ນແບບໃດ ແລະ ມັນສາມາດວັດແທກໄດ້ແບບໃດ. ເຮົາສາມາດທີ່ຈະຄົ້ນພົບ ແລະ ເຂົ້າໃຈ ແລະ ປະເມີນອອກມາໄດ້ແບບໃດເນາະ, ມັນມີຄວາມສົມບູນແບບແບບໃດ, ເຮົາຈະໄດ້ມາຮຽນຮູ້ກັນ. ດັ່ງນັ້ນ ເມື່ອເຮົາເຫັນພາບລວມທີ່ໃຫຍ່, ເຮົາກໍຈະໄດ້ຮັບຄວາມເຂົ້າໃຈແບບໃຫຍ່ ແບບກວ້າງ ເຖິງວິທີການເຮັດວຽກຂອງພະອົງໃນຊີວິດຂອງເຮົາ ແລະ ເຮົາຈະມີຄວາມເຊື່ອຫຼາຍຍິ່ງຂຶ້ນ. ເຮົາກໍຈະໄດ້ຮຽນຮູ້ບົດຮຽນທາງດ້ານຈິດວິນຍານຫຼາຍຍິ່ງຂຶ້ນ, ເພື່ອວ່າພວກເຮົາຈະມີການປ່ຽນແປງສະພາບຈິດໃຈພາຍໃນຂອງພວກເຮົາ, ເພາະເຮົາສາມາດຮູ້ວ່າຫົວໃຈຂອງພະຜູ້ເປັນເຈົ້ານັ້ນແມ່ນຫຍັງ, ຫົວໃຈຂອງພະຜູ້ເປັນເຈົ້າມັນຄືຫຍັງ, ແລະ ນີ້ຄືຫົວໃຈນ້ຳພະໄທຂອງພະຜູ້ເປັນເຈົ້າ. ດັ່ງນັ້ນ, ຜ່ານການບັນຍາຍ, ຜ່ານການຮຽນຮູ້ໃນວັນນີ້, ເມື່ອເຮົາມາຮູ້ຈັກຫົວໃຈຂອງພະຜູ້ເປັນເຈົ້າ ແລະ ວິທີທີ່ພະອົງເຮັດວຽກໃນຊີວິດຂອງພວກເຮົາ, ຖ້າເຮົາຮຽນຮູ້ແລ້ວ, ກໍຂໍໃຫ້ພວກເຮົາທີ່ຈະເປີດໃຈຮັບການປ່ຽນແປງທາງຮ່າງກາຍຂອງພວກເຮົາ, ທາງຄວາມຄິດຂອງພວກເຮົາ ແລະ ໃຫ້ຫົວໃຈຂອງພວກເຮົາທີ່ຈະຂອບຄຸນພະເຈົ້າ. ຂ້າພະເຈົ້າອະທິຖານຂໍການອວຍພອນຈາກພະຜູ້ເປັນເຈົ້າໃຫ້ແກ່ພີ່ນ້ອງທຸກໆຄົນທີ່ຈະໄດ້ຮຽນຮູ້ຫົວໃຈຂອງພະຜູ້ເປັນເຈົ້າ. ເອແມນເນາະ. ແລະ ປະເດັນທີສອງໃນການຄິດໄລ່ປີການຂຶ້ນຄອງລາດຂອງພະຜູ້ເປັນເຈົ້າ. ພວກເຮົາເວົ້າວ່າປີຄອງລາດເນາະ ຫຼືວ່າປີຂຶ້ນຄອງລາຊະບັນລັງ ແມ່ນປີການປົກຄອງ ແມ່ນບໍ່ພີ່ນ້ອງ? ແມ່ນປີການປົກຄອງຂອງອິດສະຣາເອນທາງພາກເໜືອ. ດັ່ງນັ້ນພວກເຮົາບໍ່ໄດ້ເວົ້າກ່ຽວກັບທາງພາກໃຕ້ ກໍຄືຢູດາ, ອິດສະຣາເອນທາງພາກໃຕ້ກໍຄືຢູດາ, ເຮົາຍັງບໍ່ທັນໄດ້ເວົ້າເທື່ອ. ພວກເຮົາເວົ້າກ່ຽວກັບທາງພາກເໜືອຂອງອິດສະຣາເອນກ່ອນ ແລະ ມັນມີສີ່ຫຼັກການ, ຫຼັກການມີສີ່ຢ່າງທີ່ພວກເຮົາຕ້ອງເຂົ້າໃຈ ເພື່ອສາມາດຄິດໄລ່ລຳດັບເຫດການ ແລະ ປີການປົກຄອງຂອງກະສັດຕ່າງໆເນາະ, ກະສັດຕ່າງໆທີ່ຢູ່ທາງອິດສະຣາເອນທາງພາກເໜືອນັ້ນ. ສີ່ຫຼັກການນີ້ມັນມີແບບໃດ ໃຫ້ເຮົາມາຮຽນຮູ້ນຳກັນ. ກ່ອນອື່ນໝົດເນາະພີ່ນ້ອງ, ພວກເຮົາຕ້ອງເຂົ້າໃຈວິທີການກຳນົດເນາະ ວັນທີ ຫຼືວ່າປີການໃນການຂຶ້ນຄອງລາດ ແລະ ມັນມີແບບທີ່ເປັນປີຂຶ້ນຄອງລາດ ແລ້ວກະແບບທີ່ບໍ່ແມ່ນນັບປີຂຶ້ນຄອງລາດ. ຖ້າເຮົາເບິ່ງທີ່ວິທີການຂຶ້ນຄອງລາດໃນຈຸດນີ້ເນາະ, ເມື່ອໃດທີ່ກະສັດຂຶ້ນຄອງລາຊະບັນລັງ, ມັນຈະກາຍເປັນປີທີ່ຂຶ້ນຄອງລາດ. ສະນັ້ນ ມັນບໍ່ແມ່ນປີທຳອິດ, ມັນບໍ່ແມ່ນປີທຳອິດ, ມັນເອີ້ນວ່າປີເຂົ້າດຳລົງຕຳແໜ່ງ, ແລ້ວປີຕໍ່ໄປມັນຈຶ່ງເອີ້ນວ່າເປັນປີຂຶ້ນຄອງລາຊະບັນລັງ, ຈຶ່ງນັບວ່າເປັນປີທຳອິດ, ແລ້ວປີຕໍ່ໆໄປ ກໍຈຶ່ງເອີ້ນວ່າເປັນປີທີສອງ ທີສາມ. ສະນັ້ນໃນປີທຳອິດທີ່ກະສັດຂຶ້ນຄອງລາຊະບັນລັງ ຈຶ່ງເອີ້ນວ່າເປັນປີຂຶ້ນຄອງລາດ. ແຕ່ໃນປີທີ່ບໍ່ຂຶ້ນຄອງລາຊະບັນລັງ ນັ້ນແມ່ນນັບເປັນ ຄືປີທຳອິດຈະບໍ່ເອີ້ນວ່າເປັນປີຂຶ້ນຄອງລາຊະບັນລັງ, ແຕ່ວ່າຈະເອີ້ນເປັນປີເຂົ້າດຳລົງຕຳແໜ່ງ. ມັນອາດຈະເປັນເວລາໃດໜຶ່ງ, ມັນອາດຈະເປັນມື້ໃດມື້ໜຶ່ງ, ມັນອາດຈະເປັນເດືອນໃດເດືອນໜຶ່ງຂອງປີນັ້ນໆ, ແຕ່ມັນຈະເປັນປີທຳອິດໃນວິທີການນີ້, ແລ້ວປີຕໍ່ໆໄປ ຈຶ່ງຈະເອີ້ນວ່າເປັນປີຂຶ້ນຄອງລາຊະບັນລັງ. ສະນັ້ນ ພວກເຮົາຕ້ອງເຂົ້າໃຈວ່າ ອິດສະຣາເອນເໜືອນີ້ນະ, ອິດສະຣາເອນທາງຕອນເໜືອນີ້ນະ, ທາງພາກເໜືອນີ້ແມ່ນ ເຂົາເຈົ້າໃຊ້ທັງສອງຮູບແບບເລີຍ. ມັນອາດເຮັດໃຫ້ເກີດຄວາມສັບສົນເນາະ. ແຕ່ວ່າພີ່ນ້ອງ ສາດສະດາຈານເນາະ, ສາດສະດາຈານ ອາບຣາຮາມ ພາກນີ້ນະ, ເພິ່ນໄດ້ເຮັດຕາຕະລາງ ຄືພີ່ນ້ອງເຫັນເນາະ, ຕາຕະລາງຂອງເພິ່ນແບບສົມບູນແບບ ແລະ ໂຄງຮ່າງລຳດັບເວລາທີ່ສົມບູນແບບສຳລັບການນັບປີຂອງກະສັດທັງໝົດ. ອິດສະຣາເອນທາງຕອນເໜືອໄດ້ໃຊ້ວິທີການທີ່ບໍ່ຂຶ້ນຄອງລາຊະບັນລັງໃນການຄິດໄລ່ປີຄອງລາຊະສົມບັດ ຫຼືວ່າການຂຶ້ນຄອງລາຊະບັນລັງນັ້ນ ນັບຕັ້ງແຕ່ກະສັດເຢໂຮໂບອາມທີໜຶ່ງ ຈົນເຖິງກະສັດເຢໂຮອາຮາດທີ 11 ເຢໂຮໂບອາມທີໜຶ່ງ ຈົນເຖິງກະສັດເຢໂຮອາຮາດທີ 11 ພວກເຂົາໃຊ້ຮູບແບບການບໍ່ຂຶ້ນຄອງລາດ. ເຂົາເຈົ້າບໍ່ໄດ້ໃຊ້ ເຂົາໃຊ້ຮູບແບບການທີ່ບໍ່ໄດ້ນັບປີທຳອິດໃນການຂຶ້ນຄອງລາດ. ແຕ່ຫຼັງຈາກນັ້ນ ກໍມີການປ່ຽນແປງ. ເຂົາເຈົ້າມາປ່ຽນຮູບແບບການນັບ, ຊຶ່ງນັບຈາກກະສັດໂຢອາດອົງທີ 12 ຈົນເຖິງກະສັດອົງສຸດທ້າຍ, ກະສັດໂຮເຊອາທີ 19. ພວກເພິ່ນໄດ້ນຳເອົາວິທີການການກຳນົດການຂຶ້ນຄອງລາດມາໃຊ້. ດັ່ງນັ້ນ, ເຂົາເຈົ້າໄດ້ປ່ຽນແປງໃນຊ່ວງກາງຂອງການກຳນົດ. ເຂົາເຈົ້າມີການປ່ຽນແປງວິທີການໃຊ້ຮູບແບບການກຳນົດການນັບປີການນັ້ນ, ການນັບປີຂຶ້ນຄອງລາດນັ້ນ ໃນຊ່ວງກາງຂອງການຄອງລາດຂອງເພິ່ນ. ສະນັ້ນ, ຂ້າພະເຈົ້າສະແດງໃຫ້ພີ່ນ້ອງເຫັນຢູ່ນີ້ກໍຄືຕາຕະລາງແບບນີ້ເນາະ ໄດ້ຖືກຈັດເປັນລະບົບ ແລ້ວກໍມີການນຳສະເໜີຢ່າງເປັນລະບົບ. ມັນເປັນຄັ້ງທຳອິດໃນປະຫວັດສາດໂລກເລີຍພີ່ນ້ອງ ທີ່ຕາຕະລາງແບບນີ້ໄດ້ຖືກຄິດຄົ້ນຂຶ້ນມາ. ເມື່ອກ່ອນບໍ່ເຄີຍມີນັກວິຊາການຄົນໃດສາມາດສ້າງຕາຕະລາງ ຫຼືວ່າແຜນການໄລ່ນັບປີລັກສະນະນີ້ມາກ່ອນ. ຕາຕະລາງນີ້ແມ່ນໄດ້ລວມຢູ່ໃນປຶ້ມທັງສີ່ເຫຼັ້ມຂອງຊຸດປະຫວັດສາດແຫ່ງການໄຖ່ບາບຂອງພະເຈົ້າ. ດັ່ງນັ້ນ ຖ້າພີ່ນ້ອງເນາະ ບໍ່ໄດ້ຊື້ປຶ້ມຊຸດປະຫວັດສາດແຫ່ງການໄຖ່ບາບໄປອ່ານເນາະ, ພີ່ນ້ອງສາມາດເບິ່ງໄດ້ຢູ່ທີ່ຕາຕະລາງໂຕນີ້ໄດ້ເລີຍ. ພີ່ນ້ອງ, ດັ່ງທີ່ຂ້າພະເຈົ້າໄດ້ອະທິບາຍຈາກກະສັດເນາະ ເຢໂຮໂບອາມ ຕະຫຼອດເຖິງກະສັດເຢໂຮອາຮາດ, ພວກເຂົາໄດ້ໃຊ້ວິທີການກຳນົດການຂຶ້ນຄອງລາດບໍ່ມີປີເນາະ. ວິທີການທີ່ເຂົາເຈົ້າໃຊ້ກໍຄືການກຳນົດການຂຶ້ນຄອງລາດບໍ່ມີປີ, ແລະ ຫຼັງຈາກນັ້ນເນາະ ຫຼັງຈາກກະສັດໂຢອາດ ຫາກະສັດໂຮເຊອາ ພວກເຂົາກໍມາປ່ຽນໃຊ້ວິທີການກຳນົດການຂຶ້ນຄອງລາດແບບມີປີ. ສະນັ້ນມີການປ່ຽນແປງຢູ່ນີ້ເນາະ. ພວກເຮົາຕ້ອງໄດ້ເຂົ້າໃຈວິທີການທີ່ເຂົາເຈົ້າໄດ້ຄິດໄລ່ ເຂົາເຈົ້າໄດ້ປັບປ່ຽນການກຳນົດການຂຶ້ນຄອງລາດ ແບບມີປີເຂົ້າມາ ແບບບໍ່ມີປີເຂົ້າມາ. ເຮົາຕ້ອງໄດ້ມີຄວາມເຂົ້າໃຈການປ່ຽນແປງຂອງພວກເຂົາ. ຍົກຕົວຢ່າງເນາະພີ່ນ້ອງ, ຢູ່ໃນກະສັດເຢໂຮໂບອຳທີ 1 ເພິ່ນໄດ້ຄອງລາດຢູ່ 22 ປີ. ພະຄຳພີໄດ້ກ່າວໄວ້ວ່າ 22 ປີ ພີ່ນ້ອງ. ດັ່ງນັ້ນ ມັນຈຶ່ງເປັນ 22 ປີນີ້ເນາະ. ຕາມພະຄຳ 1 ກະສັດ ບົດທີ 14 ຂໍ້ທີ 20 ກ່າວວ່າ ເຢໂຮໂບອຳປົກຄອງເປັນເວລາ 22 ປີ. ດັ່ງນັ້ນ ໃຫ້ພີ່ນ້ອງສັງເກດເບິ່ງການຄິດໄລ່ການຂຶ້ນຄອງລາດນີ້ເນາະ, ການບໍ່ໄດ້ກຳນົດປີການຂຶ້ນຄອງລາດ. ຖ້ານັບຈາກວິທີການກຳນົດປີການຂຶ້ນຄອງລາດ, ລາວຈະໄດ້ ໝາຍເຖິງລາວຈະໄດ້ມີການປົກຄອງຕັ້ງແຕ່ປີ 930 ກ່ອນ ຄ.ສ. ຫາປີ 908 ກ່ອນ ຄ.ສ. ດັ່ງນັ້ນ ປີທີ່ບໍ່ແມ່ນການຂຶ້ນຄອງລາດ, ດັ່ງນັ້ນນະ ປີທຳອິດແມ່ນບໍ່ໄດ້ນັບເຂົ້າ, ປີທຳອິດບໍ່ໄດ້ນັບເຂົ້າວ່າເປັນການຂຶ້ນຄອງລາດຂອງລາວ. ຫຼັງຈາກນັ້ນ 1 ປີແລ້ວ ຈຶ່ງນັບວ່າເປັນປີທຳອິດ ແລ້ວກໍນັບແບບນັ້ນໄປເລື້ອຍໆ. ພີ່ນ້ອງ ໃນປີ 908 ກ່ອນ ຄ.ສ. ມັນຈຶ່ງກາຍເປັນປີທີ 22. ແຕ່ວ່າຂໍ້ມູນນີ້ມັນບໍ່ຖືກຕ້ອງເນາະ, ການນັບແບບນີ້ມັນບໍ່ຖືກຕ້ອງ. ນີ້ເປັນການນັບທີ່ບໍ່ຖືກຕ້ອງ ເນື່ອງຈາກວ່າພວກເຂົາໃຊ້ປີທີ່ບໍ່ໄດ້ນັບເຂົ້າໃນການຄອງລາດ ລວມໃສ່ໃນຫັ້ນນຳ. ດັ່ງນັ້ນ ປີທຳອິດ ແລະ ປີທີ 22 ຂອງລາວຈຶ່ງກາຍເປັນປີ 909 ກ່ອນ ຄ.ສ. ມັນບໍ່ແມ່ນ 908 ກ່ອນ ຄ.ສ. ສະນັ້ນ ໃນປີ 908 ກ່ອນ ຄ.ສ. ນີ້ມັນຈຶ່ງບໍ່ຖືກຕ້ອງ. ເປັນຫຍັງ? ກໍຍ້ອນວ່າພວກເຂົານຳໃຊ້ປີທີ່ບໍ່ແມ່ນປີການປົກຄອງໃນໄລຍະເວລາຄອງລາດຂອງເຢໂຮໂບອາມ, ມັນເລີຍເຮັດໃຫ້ມັນຜິດ. ຂ້າພະເຈົ້າເຊື່ອວ່າກະສັດເຢໂຮໂບອາມໄດ້ຂຶ້ນຄອງລາດຕັ້ງແຕ່ປີ 930 ຫາປີ 909 ກ່ອນ ຄ.ສ. ມັນຈຶ່ງນັບວ່າເປັນ 22 ປີ ແມ່ນບໍ່ພີ່ນ້ອງ? ສະນັ້ນ ຢູ່ໃນຈຸດນີ້ເນາະ ພວກເຮົາເຫັນວ່າ ຍ້ອນວ່າພວກເຂົາຫັ້ນໄດ້ໃຊ້ວິທີການນັບປີຂຶ້ນຄອງລາດ ທີ່ບໍ່ມີການນັບປີເຂົ້າມານຳ, ມັນນັບຈາກ 930 ຫາ 909 ແລະ ກະສັດເຢໂຮໂບອາມໄດ້ປົກຄອງເປັນເວລາ 22 ປີ. ຄັນບໍ່ຊັ້ນມັນກໍຈະບໍ່ອອກ 22 ປີ. ດັ່ງນັ້ນມັນເປັນສິ່ງທີ່ສຳຄັນຫຼາຍທີ່ເຮົາຕ້ອງໄດ້ຮຽນຮູ້ກ່ຽວກັບການນັບປີເຫຼົ່ານີ້ນະ. ຕໍ່ໄປເນາະ ພວກເຮົາຕ້ອງເຂົ້າໃຈວິທີການນັບປີການຄອງລາດ. ສະນັ້ນ ການຄອງລາດໄດ້ຖືກບັນທຶກໄວ້. ກະສັດຂຶ້ນຄອງລາດຂອງອິດສະຣາເອນເໜືອໄດ້ຖືກອະທິບາຍ ແລະ ກໍຖືກນັບປີຂຶ້ນຄອງລາດ ຈາກທັດສະນະຄະຕິຂອງພວກເຂົາເອງ ແລະ ກໍລວມທັງການຂຶ້ນຄອງລາດຂອງກະສັດທາງພາກໃຕ້ນຳ ກໍຄືຢູ່ຢູດາ ກໍເຊັ່ນດຽວກັນ. ພວກເຂົາໄດ້ນັບປີການຂຶ້ນຄອງລາດຕາມທັດສະນະຄະຕິຂອງພວກເຂົາ. ດັ່ງນັ້ນ ໃນເວລາທີ່ພວກເຂົາອະທິບາຍກ່ຽວກັບການປົກຄອງເນາະ ໄລຍະເວລາຂອງການປົກຄອງຢູ່ໃນອິດສະຣາເອນເໜືອ ມັນມັກຈະຖືກຂຽນໄວ້ໃນທັດສະນະ ຕາມທັດສະນະຄະຕິຂອງພວກເຂົາເອງ. ສະນັ້ນ ຂ້າພະເຈົ້າຂໍຍົກຕົວຢ່າງເພື່ອຊ່ວຍໃຫ້ພີ່ນ້ອງເຂົ້າໃຈຫຼາຍຂຶ້ນກ່ຽວກັບແນວຄວາມຄິດເຫຼົ່ານີ້. ເມື່ອເວົ້າເຖິງອິດສະຣາເອນເໜືອ ມັນກໍເວົ້າເຖິງກະສັດໃນທັດສະນະຄະຕິຂອງພວກເຂົາ. ດັ່ງນັ້ນ ໃນປະເທດການາດາເນາະ ເຊັ່ນຕົວຢ່າງວ່າ ພວກເຮົາກໍມີລະບົບການວັດແທກ ແມ່ນບໍ່? ການວັດແທກມັນເປັນກິໂລກຣາມບໍ? ເປັນກິໂລແມັດບໍ? ຫຼືວ່າວັດແທກເປັນລິດບໍ? ການວັດແທກແບບນີ້ນີ້ນະ ແມ່ນການວັດແທກທີ່ໃຊ້ຢູ່ໃນການາດາ, ໃນປະເທດການາດາເນາະ ຫຼືວ່າປະເທດແຄນາດາ. ແລະ ສ່ວນວ່າປະເທດອື່ນໆ ຫຼືວ່າພາກສ່ວນອື່ນໆຂອງໂລກຫັ້ນນະ ອາດຈະຕ່າງກັນ. ຫຼືວ່າຢູ່ໃນສະຫະລັດອາເມລິກາ, ພວກເຂົາກໍໃຊ້ລະບົບແບບຈັກກະພັດແມ່ນບໍ່? ດັ່ງນັ້ນການວັດແທກຈຶ່ງບໍ່ໄດ້ໃຊ້ເປັນລັກສະນະກິໂລ, ບໍ່ແມ່ນກິໂລກຣາມ, ແຕ່ພວກເຂົາໃຊ້ຄຳວ່າປອນ, ວັດເປັນປອນແທນກິໂລກຣາມ. ແລະ ສຳລັບນ້ຳໜັກ, ຫົວໜ່ວຍນ້ຳໜັກນີ້ ພວກເຂົາເຈົ້າກໍໃຊ້ຄຳວ່າເປັນປອນແທນແມ່ນບໍ່? ແລະ ກໍມີການໃຊ້ວັດເປັນໄມລ໌. ການວັດແທກຂອງເຫຼວກໍໃຊ້ເປັນລັກສະນະວ່າເປັນບໍລິມາດໄປ. ສະນັ້ນ ການວັດແທກໃນແຕ່ລະຂົງເຂດໃນທົ່ວໂລກນີ້ໃຊ້ຕາມຮູບແບບຂອງທັດສະນະຄະຕິຂອງພວກເຂົາເນາະ. ແຕ່ຖ້າວ່າພີ່ນ້ອງເບິ່ງທີ່ເອກະສານຈາກອາເມລິກາເນາະ, ຂໍ້ມູນຈາກສະຫະລັດອາເມລິກາ, ທຸກສິ່ງທຸກຢ່າງກໍຂຽນຈາກທັດສະນະຄະຕິຂອງຄົນອາເມລິກາ, ກໍອາດຈະມີການກຳນົດເປັນປອນ, ເປັນໄມລ໌, ເປັນຄອດສ໌ເນາະ ຫຼືວ່າບໍລິມາດເນາະ. ແຕ່ຖ້າທ່ານໄປທີ່ປະເທດແຄນາດາ ກໍອາດຈະເຫັນຂໍ້ມູນຕ່າງໆຂຽນໄວ້ໃນລະບົບການວັດແທກຕ່າງໆຂອງເຂົາເຈົ້າເນາະ, ເປັນກິໂລກຣາມ, ເປັນກິໂລແມັດ, ເປັນລິດເນາະ, ອາດຈະເປັນລິດໄປ. ສະນັ້ນ ແມ່ນວ່າປະເທດແຄນາດາກຳລັງອະທິບາຍກ່ຽວກັບຮູບແບບການວັດແທກຂອງສະຫະລັດ ຕາມຮູບແບບທີ່ປະເທດສະຫະລັດອາເມລິກາກຳນົດໄວ້, ປະເທດແຄນາດາກໍຈະຕ້ອງໄດ້ອະທິບາຍໃນທັດສະນະຄະຕິຂອງພວກເຂົາເອງ. ພີ່ນ້ອງຮູ້ບໍ່ວ່າສະຫະລັດອາເມລິກາມີຕັ້ງ 50 ລັດ ແລະ ລັດເທັກຊັສກໍແມ່ນໜຶ່ງໃນລັດທີ່ໃຫຍ່ທີ່ສຸດທີ່ມີ ໂອ້ 14,000 ກິໂລຕາແມັດ ຄວາມກວ້າງຂອງລັດດຽວ. ດັ່ງນັ້ນ ເຖິງແມ່ນວ່າໃນເວລາທີ່ປະເທດແຄນາດາກຳລັງອະທິບາຍກ່ຽວກັບສະຫະລັດ, ສະນັ້ນເຂົາເຈົ້າກໍຈະໃຊ້ການອະທິບາຍຕາມຮູບແບບຄວາມຮູ້ຄວາມເຂົ້າໃຈ ຕາມທັດສະນະຄະຕິຂອງພວກເຂົາເອງ. ນັ້ນຄືການຍົກຕົວຢ່າງ. ໃນທາງດຽວກັນເນາະພີ່ນ້ອງ, ໃນເວລາທີ່ກະສັດອິດສະຣາເອນເໜືອໄດ້ມີການອະທິບາຍລັກສະນະການປົກຄອງຂອງພວກເຂົາ, ມັນກໍໄດ້ຖືກນຳໃຊ້ການອະທິບາຍໃນທັດສະນະຂອງພວກເຂົາເອງ. ມັນເປັນສິ່ງທີ່ສຳຄັນທີ່ເຮົາຕ້ອງໄດ້ເຂົ້າໃຈກ່ອນເນາະພີ່ນ້ອງວ່າ ເຂົາເຈົ້າອະທິບາຍໃນມຸມມອງຄວາມເຂົ້າໃຈຂອງພວກເຂົາເອງແບບໃດ. ໃນພະຄຳ 1 ກະສັດ ບົດທີ 15 ຂໍ້ທີ 25 ລູກຊາຍຂອງເຢໂຮໂບອາມໄດ້ຂຶ້ນເປັນກະສັດປົກຄອງຊາດອິດສະຣາເອນໃນປີທີ 2 ຂອງກະສັດອາຊາແຫ່ງຢູດາ. ດັ່ງນັ້ນພວກເຮົາກຳລັງເວົ້າເຖິງນາອາບ ເຊິ່ງວ່າເປັນກະສັດອົງທີ 2, ເພິ່ນເປັນລູກຊາຍຂອງເຢໂຮໂບອາມ ແລະ ເພິ່ນໄດ້ຂຶ້ນຄອງລາດໃນປີທີ 2 ຂອງກະສັດອາຊາເນາະ, ອາຊາກະສັດແຫ່ງຢູດາ. ເພິ່ນກໍໄດ້ຂຶ້ນປົກຄອງ 2 ປີ. ສະນັ້ນໃຫ້ເຮົາສຶກສາການຂຶ້ນຄອງລາດຂອງເຢໂຮໂບອາມ ຈາກປີ 930 ຫາປີ 909 ກ່ອນ ຄ.ສ. ສະນັ້ນນີ້ເປັນປີທີ 22 ແລະ ນາດາບລູກຊາຍຂອງລາວກໍໄດ້ຂຶ້ນເປັນກະສັດ. ປີນັ້ນກໍເປັນປີທີ 1 ນັບວ່າເປັນປີທີ 1 ເປັນປີທຳອິດ. ຫຼັງຈາກນັ້ນ 908 ເປັນປີທີ 2 ເມື່ອພວກເຮົາເບິ່ງທີ່ກະສັດອາຊາ ແລະ ໃນເບື້ອງຂອງກະສັດອາຊາ ແມ່ນເປັນປີທີ 2 ຂອງການຂຶ້ນຄອງລາດ ເປັນກະສັດຂອງຢູດາທາງຕອນໃຕ້. ແລະ ດັ່ງນັ້ນກະສັດອາຊາໄດ້ຂຶ້ນປົກຄອງໃນປີ 910 ຫາປີ 869 ກ່ອນ ຄ.ສ. ພີ່ນ້ອງ, ມັນອະທິບາຍກ່ຽວກັບກະສັດອາຊາແຫ່ງອານາຈັກຢູດາທາງພາກໃຕ້. ໃນທັດສະນະຂອງອິດສະຣາເອນເໜືອນີ້ນະ, ປີ 910 ກ່ອນ ຄ.ສ. ແມ່ນປີຄອງລາດທີ 1 ຂອງລາວ. ດັ່ງນັ້ນ ນີ້ບໍ່ແມ່ນວິທີການນັບການຂຶ້ນຄອງລາດ ແລະ ປີທີ 2 ແມ່ນປີ 909 ກ່ອນ ຄ.ສ. ນີ້. ທຸກສິ່ງທຸກຢ່າງແມ່ນຢູ່ໃນການນັບປີທີ່ມີຄວາມສົມບູນແບບ. ເມື່ອພວກເຮົາເຂົ້າໃຈແນວຄວາມຄິດນີ້ແລ້ວ, ທຸກສິ່ງທຸກຢ່າງທີ່ຖືກຂຽນໄວ້ໃນທັດສະນະຂອງ ອິດສະຣາເອນເໜືອ, ພວກເຮົາກໍຈະຮູ້ ແລ້ວກໍເຂົ້າໃຈເຖິງຮູບແບບການນຳໃຊ້ປະຕິທິນຂອງພວກເຂົາ. ອິດສະຣາເອນເໜືອໄດ້ໃຊ້ປະຕິທິນຈາກນິຊານເນາະ, ຈາກເດືອນນິຊານໄປຫາເດືອນອາດາ. ສະນັ້ນ ເດືອນທີ 1 ເນາະ ຫຼືວ່າເດືອນ 1 ເຖິງເດືອນ 12 ອັນນີ້ເນາະພີ່ນ້ອງ, ອັນນີ້ແມ່ນປະຕິທິນຂອງພວກເຂົາ ຕາມທີ່ພີ່ນ້ອງເຫັນ. ແຕ່ໃນທາງກົງກັນຂ້າມ, ທາງພາກໃຕ້ກໍຄືຢູດາ ໄດ້ໃຊ້ປະຕິທິນທີ່ນັບຈາກເດືອນ 7 ຫາເດືອນ 6 ຈຶ່ງວ່ານັບເປັນໜຶ່ງຮອບປີຂອງພວກເຂົາ. ແຕ່ວ່າອິດສະຣາເອນເໜືອນີ້ນະ ໃຊ້ປະຕິທິນນິຊານ ຊຶ່ງນັບຕັ້ງແຕ່ເດືອນ 1 ຫາເດືອນ 12. ດັ່ງນັ້ນພີ່ນ້ອງ, ຕາມຕາຕະລາງນີ້ພີ່ນ້ອງຈະເຫັນວ່າ ອິດສະຣາເອນທາງຕອນເໜືອນີ້ນະ ເລີ່ມຕົ້ນຈາກເດືອນທີ 1 ຫາເດືອນ 12 ແລະ ຖ້າພີ່ນ້ອງແບ່ງເປັນເຄິ່ງປີທຳອິດກັບເຄິ່ງປີສຸດທ້າຍ, ເດືອນທີ 1 ຫາເດືອນທີ 6 ເອີ້ນວ່າ A ເນາະ ແລະ ເດືອນທີ 7 ຫາເດືອນທີ 12 ເອີ້ນວ່າ B ເອີ້ນວ່າ B. ແຕ່ຢູດາຕອນໃຕ້ໄດ້ໃຊ້ແບບກົງກັນຂ້າມກັນ. ພວກເຂົາໃຊ້ປະຕິທິນທິສຣີ ແລະ ຈາກທິສຣີເຖິງເດືອນທີ 6 ຫຼືວ່າເດືອນ 6. ດັ່ງນັ້ນ ມັນເປັນການນັບແບບເດືອນທີ 7 ຫາເດືອນທີ 6 ເປັນຮອບໜຶ່ງປີຂອງພວກເຂົາ. ນີ້ຄືຈຸດທີ່ແຕກຕ່າງກັນລະຫວ່າງອິດສະຣາເອນເໜືອ ແລະກະອິດສະຣາເອນໃຕ້. ສ່ວນວ່າອິດສະຣາເອນເໜືອໄດ້ນຳໃຊ້ປະຕິທິນນິຊານກັບອາດາ, ນີ້ແມ່ນໜຶ່ງຮອບປີຂອງພວກເຂົາ, ຈາກນິຊານຫາອາດາ ກໍຄືເດືອນທີ 1 ຫາເດືອນ 12. ຕົວຢ່າງເນາະພີ່ນ້ອງ, ຢູ່ໃນອາເມລິກາ, ໂຮງຮຽນໃນປະເທດອາເມລິການີ້ນະ ຈະເລີ່ມຕົ້ນສົກຮຽນຂອງພວກເຂົາຈາກເດືອນ 9 ເນາະ ຫຼືວ່າເດືອນກັນຍາ, ໄດ້ເປີດເທີມແມ່ນເດືອນ 9 ເນາະ. ແຕ່ຢູ່ໃນປະເທດເກົາຫຼີ ໂຮງຮຽນຈະເລີ່ມເປີດສົກຮຽນກໍຄືເດືອນ 3 ແລະ ນັບວ່າເປັນການເລີ່ມຕົ້ນສົກຮຽນໜຶ່ງເນາະ, ສົກຮຽນໃໝ່ຂອງພວກເຂົາກໍຄືເດືອນ 3. ມັນເປັນລະບົບການສຶກສາທີ່ແຕກຕ່າງກັນເນາະ, ລະບົບການນັບສົກຮຽນແບບແຕກຕ່າງກັນ. ໃນສະຫະລັດອາເມລິກາ ຫຼືວ່າໃນປະເທດແຄນາດາ ຫຼືວ່າປະເທດອື່ນໆ ກໍມີຄວາມແຕກຕ່າງກັນໄປ. ເດືອນ 9 ເປັນມື້ເລີ່ມຕົ້ນທຳອິດຂອງສົກຮຽນ. ອັນນັ້ນຄືວິທີການນັບຂອງພວກເຂົາ, ວິທີການໃຊ້ປະຕິທິນຂອງພວກເຂົາກໍແຕກຕ່າງກັນ. ມັນຍັງມີຄວາມເຂົ້າໃຈກ່ຽວກັບການຄອງລາດ ຫຼືວ່າການຂຶ້ນຮັບສະຖາປະນາ ດຳລົງຕຳແໜ່ງ. ການຄອງລາດນີ້ກໍມີການຄອງລາດແບບຮ່ວມກັນເນາະ ແລ້ວກະເປັນການຄອງລາດດ່ຽວກໍມີ, ການຄອງລາດແບບຮ່ວມກັນກໍມີ. ບາງຄັ້ງ ບາງຊ່ວງເວລາຂອງກະສັດມີສອງອົງ ຫຼືວ່າມີສາມອົງເນາະ ປົກຄອງຮ່ວມກັນໃນເວລາດຽວກັນ. ເປັນຫຍັງຈຶ່ງວ່າມີສອງກະສັດ? ມີຜູ້ປົກຄອງສອງຄົນໃນເວລາດຽວກັນ, ສອງຄົນຫຼືສາມຄົນ. ເພາະວ່າມັນອາດຈະ ໃນຊ່ວງເວລານັ້ນ ອາດຈະກະສັດບາງອົງຫັ້ນປ່ວຍ, ມັນຈຳເປັນຈະຕ້ອງມີຜູ້ທີ່ປະຕິບັດພາລະກິດແທນ. ຫຼືກະສັດບາງອົງຖືກແຕ່ງຕັ້ງກໍຈິງ, ແຕ່ວ່າຍັງເຍົາໄວຢູ່, ຍັງນ້ອຍຢູ່, ບໍ່ພົ້ນວຸດທິພາວະເທື່ອ. ສະນັ້ນ ມັນຈຳເປັນທີ່ຈະຕ້ອງມີການສະຖາປະນາໃຫ້ມີກະສັດສອງຄົນ ຫຼືສາມຄົນຮ່ວມກັນເນາະ, ຄອງລາດຮ່ວມກັນ. ແລະ ການທີ່ມີກະສັດຄອງລາດຮ່ວມກັນສອງຫຼືສາມຄົນ ກະເປັນຈຸດທີ່ພວກເຮົາຈະຕ້ອງໄດ້ຮຽນຮູ້ສຶກສາ. ພີ່ນ້ອງ, ພະເຈົ້າເລືອກກະສັດຊາອູນ, ແຕ່ວ່າກະສັດຊາອູນຄອງລາດຕັ້ງແຕ່ປີ 1050 ຫາປີ 1010 ກ່ອນ ຄ.ສ. 1050 ກັບ 1010 ປີກ່ອນ ຄ.ສ. ເປັນເວລາຢູ່ 40 ປີ. ແຕ່ວ່າກະສັດຊາອູນນີ້ນະ ບໍ່ມີຄວາມເຊື່ອຟັງພະຜູ້ເປັນເຈົ້າ. ລາວບໍ່ໄດ້ມີຄວາມເຊື່ອຟັງພະຄຳຂອງພະຜູ້ເປັນເຈົ້າ ແລະ ລາວໄດ້ຖືວ່າເປັນຜູ້ທີ່ພະຜູ້ເປັນເຈົ້າປະຕິເສດ. ດັ່ງນັ້ນ, ລະບອບກະສັດຈຶ່ງເລີ່ມຕົ້ນຈາກກະສັດດາວິດ ແລະ ກະສັດດາວິດໄດ້ປົກຄອງເປັນເວລາ 40 ປີ ຊຶ່ງນັບຈາກປີ 1010 ຫາປີ 970 ກ່ອນ ຄ.ສ. ແລະ ກະສັດໂຊໂລໂມນ ກະໄດ້ມີການປົກຄອງນັບຈາກປີ 970 ຫາປີ 930 ກ່ອນ ຄ.ສ. ກະເປັນໄລຍະເວລາ 40 ປີເຊັ່ນກັນ. ພີ່ນ້ອງສາມາດທີ່ຈະຮຽນຮູ້ຕາມຂໍ້ພະຄຳພີເຫຼົ່ານີ້ໄດ້ເນາະ. ກິດຈະການບົດທີ 13 ຂໍ້ທີ 21 ຫາ 22 ຫຼືວ່າ 1 ກະສັດບົດທີ 2 ຂໍ້ທີ 11, 1 ກະສັດບົດທີ 11 ຂໍ້ທີ 42 ເຮົາສາມາດຮຽນຮູ້ໄດ້ ແລະ ບັນດາຂໍ້ພະຄຳພີເຫຼົ່ານີ້ກໍແມ່ນຊ່ວງເວລາທີ່ຊົນຊາດອິດສະຣາເອນໄດ້ເປັນອັນໜຶ່ງອັນດຽວກັນ. ແຕ່ຫຼັງຈາກນັ້ນ, ແຕ່ຫຼັງຈາກກະສັດໂຊໂລມອນໄດ້ຕາຍໄປ, ກໍຄືອິດສະຣາເອນໄດ້ຖືກແບ່ງອອກເປັນສອງສ່ວນ, ກໍຄືມີອານາຈັກທາງພາກເໜືອ ແລະ ກໍອານາຈັກທາງພາກໃຕ້. ອານາຈັກທາງພາກເໜືອກໍຄືອິດສະຣາເອນ ແລະ ອານາຈັກທາງພາກໃຕ້ກໍຄືຢູດາ. ແລະ ນີ້ເປັນສິ່ງທີ່ຫົວໃຈຂອງພະຜູ້ເປັນເຈົ້າເຈັບປວດທີ່ສຸດ ທີ່ເຫັນປະເທດຊາດແຕກແຍກກັນ, ຊົນຊາດດຽວໄດ້ແຕກແຍກອອກເປັນສອງ. ພະເຈົ້າບໍ່ເຄີຍຕ້ອງການໃຫ້ພວກແຕກແຍກກັນ, ແບ່ງແຍກກັນ. ນັ້ນບໍ່ແມ່ນນ້ຳພະໄທຂອງພະເຈົ້າ. ພະອົງຕ້ອງການໃຫ້ເຂົາເປັນໜຶ່ງດຽວກັນ. ສະນັ້ນພະເຈົ້າໂສກເສົ້າເສຍໃຈຫຼາຍໃນສິ່ງທີ່ມັນເກີດຂຶ້ນ. ອານາຈັກໄດ້ຖືກແບ່ງອອກເປັນສອງ. ດັ່ງນັ້ນພວກເຮົາເຫັນວ່າມັນໄດ້ແບ່ງອອກເປັນສອງອານາຈັກ ກໍຄືທາງຕອນໃຕ້ ຢູດາ ກໍເອີ້ນວ່າຢູດາ ແລະ ທາງຕອນເໜືອເອີ້ນວ່າອິດສະຣາເອນ. ດັ່ງນັ້ນພີ່ນ້ອງ, ກະສັດເຢໂຮໂບອາມຈຶ່ງເປັນກະສັດອົງທຳອິດຂອງອານາຈັກຢູດາທາງຕອນໃຕ້ ແລະ ອານາຈັກທາງຕອນໃຕ້ກໍມີກະສັດລວມແລ້ວ 20 ອົງ. ອົງສຸດທ້າຍແມ່ນເຊຄາຣິຍາ. ແຕ່ພວກເຂົາໄດ້ຖືກທຳລາຍໂດຍບາບິໂລນໃນປີ 586 ກ່ອນ ຄ.ສ. ແລະ ໃນທີ່ສຸດກໍຍ້ອນວ່າພັນທະສັນຍາຂອງພະເມສານ້ອຍ ກໍຄືພະເຢຊູຄຣິດ ພະອົງສະເດັດເຂົ້າມາໃນໂລກນີ້ຕາມເຊື້ອສາຍນີ້. ພວກເຮົາຈະມາສຶກສາເລື່ອງນີ້ເນາະ, ສຶກສາກ່ຽວກັບເລື່ອງຂອງເຊື້ອສາຍວົງຕະກູນຂອງອົງພະເຢຊູຄຣິດໃນຊ່ວງທີສອງນຳກັນເນາະ. ແຕ່ໃຫ້ເຮົາມາເບິ່ງອານາຈັກທາງເໜືອກ່ອນ ກໍຄືອິດສະຣາເອນ. ອິດສະຣາເອນນີ້ຈະມີກະສັດເຢໂຮໂບອາມ ໄດ້ຂຶ້ນເປັນກະສັດອົງທຳອິດຂອງອິດສະຣາເອນທາງພາກເໜືອ ແມ່ນບໍ່? ແລະ ກໍມີກະສັດລວມແລ້ວ 19 ອົງ ແລະ ອົງສຸດທ້າຍກໍຄືໂຮເຊອາ, ໂຮເຊອາເນາະ. ດັ່ງນັ້ນກະສັດອົງທີ 19 ນີ້ນະ ພວກເຂົາຖືກພະຜູ້ເປັນເຈົ້າທຳລາຍ ໂດຍທີ່ພະອົງໃຊ້ອັດຊີເຣຍ ແມ່ນບໍ່? ເຂົ້າມາຮຸກຮານໃນປີ 1722 ກ່ອນ ຄ.ສ. ດັ່ງນັ້ນພວກເຂົາຈຶ່ງຖືກເບິ່ງວ່າເປັນຊົນຊາດແຫ່ງພັນທະສັນຍາຂອງພະເຈົ້າ. ພະເຈົ້າຍັງຄົງຮັກສາພວກເຂົາຢູ່. ພະອົງຍັງຄົງຕ້ອງການໃຫ້ພວກເຂົາກັບໃຈ. ພະອົງຍັງຕ້ອງການທີ່ຈະເຫັນພວກເຂົາໄດ້ຮັບຄວາມລອດພົ້ນ. ແຕ່ວ່າພວກເຂົາກໍຍັງຕົກຢູ່ໃນຄວາມຜິດບາບ. ພວກເຂົາຍັງຄົງກາບໄຫວ້ຮູບເຄົາລົບ. ພວກເຂົາຍັງຄົງເຮັດບາບຊ້ຳແລ້ວຊ້ຳອີກ. ດັ່ງນັ້ນ ພວກເຂົາຈຶ່ງຖືກທຳລາຍ. ແລະ ຈາກກະສັດເຢໂຮໂບອາມເຖິງໂຮເຊອາ ກໍເປັນປະຫວັດສາດຂອງບັນດາກະສັດທັງໝົດຂອງອານາຈັກທາງພາກເໜືອ ກໍຄືອິດສະຣາເອນ. ມາຕໍ່ກັນທີ່ປະເດັນສຸດທ້າຍເນາະພີ່ນ້ອງ, ກໍຄືປະເດັນທີສີ່ ສະຫຼຸບປີການປົກຄອງຂອງອານາຈັກທາງເໜືອນີ້ເນາະ, ອານາຈັກທາງເໜືອກໍຄືອິດສະຣາເອນນີ້. ອັນນີ້ແມ່ນຈຸດສຸດທ້າຍພີ່ນ້ອງ. ພວກເຮົາຈະເບິ່ງປີການປົກຄອງຂອງອານາຈັກເໜືອ ກໍຄືອິດສະຣາເອນ. ພີ່ນ້ອງຈະສາມາດເບິ່ງລາຍຊື່ຂອງບັນດາກະສັດທັງໝົດ 19 ອົງເນາະ ຕາມແຜນທີ່ ຕາມຂໍ້ມູນນີ້. ສະນັ້ນ ຈາກເຢໂຮໂບອາມໄປຈົນເຖິງໂຮເຊອາ, ທ່ານສາມາດເຫັນໄດ້ວ່າ ພວກເຂົາຖືກຈັດປະເພດຢູ່ໃນເຊື້ອສາຍຂອງກະສັດແມ່ນບໍ່? ມັນຈະມີລາຊະວົງທີໜຶ່ງ ກໍຄືເຢໂຮໂບອາມ ແລ້ວກໍມີນາດາບ. ລາຊະວົງທີສອງ ມີບາຮາຊາ, ເອລລາ. ລາຊະວົງທີສາມ ມີຊິມຣິ, ຕິບນີ. ລາຊະວົງທີສີ່ ມີໂອມຣິ, ມີອາຮາບ, ອາຮາຊິຢາ, ໂຢຣາມ. ລາຊະວົງຊຸດທີຫ້ານີ້ ມີເຢຮູ, ເຢໂຮອາດ, ໂຢອາດ, ເຢໂຮໂບອາມທີສອງ ແລະ ເຊກາລິຢາ. ລາຊະວົງຊຸດທີຫົກເນາະ ມີຊາໂຣມ. ລາຊະວົງທີເຈັດ ມີມານາເຮມ. ລາຊະວົງທີແປດ ມີເປກາ ແລະ ລາຊະວົງທີເກົ້າ ມີໂຮເຊອາ. ດັ່ງນັ້ນເນາະ ຂໍໃຫ້ພວກເຮົາຮຽນຮູ້ບັນດາຊື່ຂອງບັນດາກະສັດເຫຼົ່ານີ້ຮ່ວມກັນເນາະ ພີ່ນ້ອງເນາະ. ຂ້າພະເຈົ້າຈະທວນອີກຄັ້ງໜຶ່ງ. ມີເຢໂຮໂບອາມ, ມີນາດາບ, ບາຮາຊາ, ມີອາຊາເນາະ, ບາຮາຊາເນາະ, ມີບາຮາຊາ, ມີເອລລາ, ມີຊິມຣິ, ຕິບນີ, ມີໂອມຣິ, ອາຮາບ, ອາຮາຊິຢາ, ໂຢຣາມ, ເຢຮູ, ໂຢອາຮາດ, ໂຢອາດ, ເຢໂຮໂບອາມທີສອງ, ເຊກາລິຢາ, ຊາໂຣມ, ຊາກາລິຢາ, ມານາເຮມ, ເປກາ ແລະ ໂຮເຊອາ. ພີ່ນ້ອງ, 19 ຊື່ນີ້ເປັນຊື່ຂອງກະສັດ. ພີ່ນ້ອງສາມາດທີ່ຈະເບິ່ງທີ່ປີການຂຶ້ນຄອງລາດຂອງພວກເຂົາ ແລ້ວກະບັນດາຊື່ຂອງພວກເຂົາວ່າມີຄວາມໝາຍແບບໃດ ຕາມຕາຕະລາງນີ້ເນາະ. ໃນໂຮງຮຽນວັນອາທິດຂອງພວກເຮົາ, ພວກເຮົາມັກຈະໄດ້ຮ້ອງເພງທີ່ເປັນຊື່ຂອງບັນດາກະສັດເຫຼົ່ານີ້. ມັນເປັນສິ່ງທີ່ດີເນາະພີ່ນ້ອງ ທີ່ເຮົາຄວນຈະມີວິທີການທ່ອງຈຳຊື່ ແລ້ວກະປີການຂອງກະສັດເຫຼົ່ານີ້. ສະນັ້ນ ຂ້າພະເຈົ້າຈະມາຮ້ອງເພງຕາມຊື່ຂອງບັນດາກະສັດນີ້ນຳກັນເບິ່ງເນາະ. ເຫຼົ່ານີ້ເປັນກະສັດຂອງອິດສະຣາເອນ. ເອເມນ. ຂໍໃຫ້ເຮົາສັນເສີນພະເຈົ້າ. ສະນັ້ນ ອີກເທື່ອໜຶ່ງເນາະ, ໃນຕາຕະລາງນີ້ ພີ່ນ້ອງເຫັນເວລາທີ່ສົມບູນແບບຂອງປີການປົກຄອງທັງໝົດຂອງເຫຼົ່າບັນດາກະສັດທາງພາກເໜືອຂອງອິດສະຣາເອນເນາະ ແລະ ຍັງມີຕາຕະລາງເວລາດຽວກັນໃນຮູບແບບການປົກຄອງຂອງຢູດາທາງພາກໃຕ້ນຳ ແລະ ຕາຕະລາງທັງສອງນີ້ ແລ້ວກະຮູບແຕ້ມນີ້ມັນໄດ້ລວມຢູ່ໃນປຶ້ມຂອງປະຫວັດສາດແຫ່ງການໄຖ່ບາບແລ້ວ. ແຕ່ວ່າຂ້າພະເຈົ້າກໍຍັງຈະເວົ້າເຖິງຈຸດໜຶ່ງເປັນພິເສດສຳລັບວັນນີ້. ມັນເລີ່ມຕົ້ນຈາກອິດສະຣາເອນທາງພາກເໜືອໄດ້ມີການກະບົດ ແລ້ວກະຫັນໜີຈາກທາງຂອງພະເຈົ້າ. ດັ່ງນັ້ນເນາະ ກະສັດເຢໂຮໂບອາມໄດ້ສ້າງຮູບເຄົາລົບ ກໍຄືລູກງົວທອງຄຳ ແມ່ນບໍ່ພີ່ນ້ອງ? ລາວໄດ້ສ້າງສະຖານທີ່ກາບໄຫວ້ບູຊານັ້ນເນາະ ຖ້າສ້າງແທ່ນບູຊາຂຶ້ນ ເພື່ອບູຊາຮູບເຄົາລົບເຫຼົ່ານັ້ນ ຢູ່ເທິງຈອມພູ ແມ່ນບໍ່? ຢູ່ເທິງເນີນພູສູງ. ລາວບອກວ່າຄົນເລວີບໍ່ມີຄຸນນະສົມບັດ ແລະ ລາວກໍຍັງໄດ້ມີການແຕ່ງຕັ້ງຄົນທຳມະດາສາມັນທົ່ວໄປເປັນປະໂລຫິດ ແລະ ລາວຍັງເກັບເງິນພວກເຂົາ. ລາວຍັງໄດ້ມີການປ່ຽນວັນທີຂອງເທດສະການຢູ່ເພີງ ຈາກວັນທີ 15 ຂອງເດືອນ 7 ເປັນວັນທີ 15 ຂອງເດືອນ 8. ດັ່ງນັ້ນລາວໄດ້ມີການປ່ຽນແປງວາລະວັນທີຕາຕະລາງປະຕິທິນເນາະ ຂອງພະຜູ້ເປັນເຈົ້າ. ລາວບໍ່ໄດ້ດຳເນີນຊີວິດຕາມປະຕິທິນຂອງພະເຈົ້າເລີຍ. ລາວບໍ່ໄດ້ດຳເນີນຊີວິດຕາມເວລາຂອງພະເຈົ້າ. ເຢໂຮໂບອາມແມ່ນມາຈາກຊົນເຜົ່າເອຟາອິມ ແມ່ນບໍ່? ຕາມພະຄຳ 1 ກະສັດ ບົດທີ 11 ຂໍ້ທີ 26 ແລ້ວກໍມີຢູ່ໃນພະທຳພະນິມິດ ບົດທີ 7 ຂໍ້ທີ 1 ມີ 144,000 ຄົນທີ່ຖືກກ່າວເຖິງ ແຕ່ວ່າເຜົ່າເອຟາອິມຖືກຂັບໄລ່ອອກ ຍ້ອນຄວາມບາບຂອງເຢໂຮໂບອາມ. ລາວໄດ້ກະທຳໄວ້, ລາວໄດ້ນຳພາປະເທດ ແລະ ລາວໄດ້ນຳພາເຊື້ອສາຍຂອງລາວໄປສູ່ການເຮັດບາບ, ກໍຄືການບູຊາຮູບເຄົາລົບ ແທນທີ່ຈະເປັນການນະມັດສະການພະເຈົ້າ, ແທນທີ່ລາວຈະຖ່າຍທອດພະຄຳຂອງພະເຈົ້າໄປສູ່ຄົນລຸ້ນຫຼັງ, ໄປສູ່ລູກຫຼານຂອງພວກເຂົາ, ແຕ່ລາວໄດ້ຖ່າຍທອດການປະພຶດປະຕິບັດທີ່ຜິດສິນທຳ, ທີ່ມີຄວາມຜິດບາບໃນການບູຊາຮູບເຄົາລົບເຫຼົ່ານັ້ນໃຫ້ຄົນລຸ້ນຫຼັງແທນ. ດັ່ງນັ້ນພວກເຂົາທັງໝົດເລີຍຈຶ່ງເປັນກະສັດທີ່ຊົ່ວຮ້າຍ ແລະ ການບູຊາຮູບເຄົາລົບນັ້ນກໍຍັງຄົງສືບເນື່ອງມາຈົນຮອດເທົ່າທຸກວັນນີ້. ໃນພະທຳໂກໂລຊາຍ ບົດທີ 3 ຂໍ້ທີ 5 ບອກວ່າ, ເຫດສະນັ້ນພວກເຈົ້າຕ້ອງປະຫານຕັນຫາຝ່າຍໂລກນີ້ ທີ່ດຳເນີນການຢູ່ໃນພວກເຈົ້າ, ເຊັ່ນ ການຜິດສິນທຳທາງເພດ, ການຊົ່ວຮ້າຍ, ລາຄະຕັນຫາ, ຄວາມປາດຖະໜາໃນທາງຊົ່ວຮ້າຍ ແລະ ຄວາມໂລບ, ຊຶ່ງເປັນການຂາບໄຫວ້ຮູບເຄົາລົບ. ໃນພະທຳ 1 ຊາມູເອນ ບົດທີ 15 ຂໍ້ທີ 23 ບອກວ່າການກະບົດນະ ຕໍ່ພະຜູ້ເປັນເຈົ້ານະ ເປັນການຊົ່ວຊ້າ. ມັນເທົ່າກັບການໃຊ້ເວດມົນຄາຖາ ແລະ ຄວາມອວດດີກໍເປັນບາບເທົ່າກັບການຂາບໄຫວ້ຮູບເຄົາລົບ. ສະນັ້ນ ພີ່ນ້ອງ, ການທີ່ບໍ່ເຊື່ອຟັງຜູ້ນຳຂອງພີ່ນ້ອງ ກໍເປັນໜຶ່ງໃນການບູຊາຮູບເຄົາລົບຄືກັນ, ເພາະມັນເປັນການບູຊາຫົວໃຈຂອງຕົວເອງ, ຄວາມຕັນຫາຂອງຕົວເອງ. ແມ່ນບໍ່? ເມື່ອເຮົາມີຄວາມໂລບ, ມີຄວາມຫຼົງ, ມີຄວາມປາດຖະໜາຊົ່ວ, ມັນເກີດມາຈາກຫົວໃຈຂອງເຮົາ. ສະນັ້ນ ອັນນັ້ນແຫຼະ ມັນຄືຄວາມຜິດບາບ, ຄືການບູຊາຮູບເຄົາລົບ. ເຮົາຕ້ອງໄດ້ກັບໃຈ. ເຮົາຕ້ອງໄດ້ກັບໃຈຫັນຫຼັງຈາກສິ່ງນັ້ນເນາະ ພີ່ນ້ອງເນາະ. ຂໍ້ສັງເກດອັນທີໜຶ່ງ ກໍຄື ກະສັດຕິບນີ, ກະສັດຕິບນີ ລາວບໍ່ໄດ້ຖືກນັບເປັນກະສັດແຫ່ງອິດສະຣາເອນ ພີ່ນ້ອງ. ໃນພະທຳ 1 ກະສັດ ບົດທີ 16 ຂໍ້ທີ 21 ຫາ 23 ມັນໄດ້ກ່າວອີກວ່າ ປະຊາຊົນອິດສະຣາເອນໄດ້ແຕກແຍກກັນ, ບາງຄົນຢາກຕັ້ງຕິບນີລູກຊາຍຂອງກິນາດໃຫ້ເປັນກະສັດ, ແຕ່ບາງຄົນຍັງພໍໃຈກັບອົມຣິຢູ່. ແຕ່ໃນທີ່ສຸດພວກທີ່ຕິດຕາມອົມຣິກໍໄດ້ຊະນະ. ຕິບນີໄດ້ຕາຍໄປ ແລະ ອົມຣິຈຶ່ງຂຶ້ນເປັນກະສັດປົກຄອງແທນ. ແຕ່ຕິບນີບໍ່ໄດ້ຖືກນັບຢູ່ໃນກະສັດຂອງອິດສະຣາເອນທາງພາກເໜືອ. ສະນັ້ນ ໃຫ້ເຮົາເບິ່ງທີ່ຕິບນີຢູ່ທີ່ນີ້ເນາະ. ຕິບນີໄດ້ປົກຄອງຈາກປີ 884 ກ່ອນ ຄ.ສ. ຫາປີ 880 ແຕ່ໃນເວລາດຽວ, ອັນນີ້ເປັນເວລາດຽວກັນກັບອົມຣິ ແລະ ດັ່ງນັ້ນມັນຈຶ່ງມີສົງຄາມຮ່ວມກັນ, ມີສົງຄາມເກີດຂຶ້ນໃນລະຫວ່າງການປົກຄອງເຫຼົ່ານີ້ ແລະ ໃນທີ່ສຸດຕິບນີກໍບໍ່ໄດ້ຖືກນັບເປັນກະສັດຂອງອິດສະຣາເອນທາງຕອນເໜືອ. ດັ່ງນັ້ນ ອົມຣິໄດ້ມີການປົກຄອງຈາກປີ 884 ຫາ 873 ເປັນເວລາ 12 ປີ, ອີງຕາມປະຕິທິນໃນເວລານັ້ນ. ຕິບນີບໍ່ແມ່ນໜຶ່ງໃນກະສັດເນາະ, ບໍ່ໄດ້ຖືກລວມເຂົ້າຢູ່ໃນໜຶ່ງໃນກະສັດ. ພີ່ນ້ອງ, ນອກຈາກນີ້ ຈຸດໜຶ່ງອີກເນາະ ທີ່ພວກເຮົາຕ້ອງໄດ້ຮຽນຮູ້ກໍຄືກະສັດອາຮາບ. ການປົກຄອງຂອງກະສັດອາຮາບ ແມ່ນຊ່ວງເວລາທີ່ມືດມົວທີ່ສຸດໃນປະຫວັດສາດຂອງອິດສະຣາເອນທາງພາກເໜືອ. ມັນມີຂໍ້ມູນຫຼາຍຢ່າງໃນພະຄຳພີທີ່ເວົ້າເຖິງກະສັດອາຮາບ ແລະ ກໍມີຂໍ້ມູນທີ່ເວົ້າເຖິງລູກສາວຂອງລາວ ອາທາລີຍາ ໄດ້ມີການແຕ່ງງານກັບເຢໂຮຣາມ ແລະ ການແຕ່ງງານນີ້ຍັງໄດ້ນຳເອົາຄວາມມືດມົວທາງດ້ານຈິດວິນຍານເຂົ້າໄປໃນທາງພາກໃຕ້ຂອງຢູດານຳ. ດັ່ງນັ້ນ ພາກເໜືອຂອງອິດສະຣາເອນແມ່ນມີຄວາມມືດມົວທີ່ສຸດໃນເວລານັ້ນ, ມືດມົວທີ່ສຸດທາງດ້ານຈິດວິນຍານຂອງພວກເຂົາ. ແຕ່ມັນຍັງເປັນອີກອັນໜຶ່ງ ກໍຄືຍ້ອນໂຢຊາຟັດທີ່ໄດ້ເຮັດຜິດບາບອັນໃຫຍ່ຫຼວງ ແມ່ນບໍ່? ກໍຄືລູກຊາຍຂອງລາວໄດ້ມີການແຕ່ງງານກັບຄົນຕ່າງຊາດ. ດັ່ງນັ້ນ ຄວາມມືດມົວອັນຍິ່ງໃຫຍ່ໃນປະຫວັດສາດຂອງຢູດາທາງພາກໃຕ້ນີ້ນະ ມັນກໍຍັງຖືກປົກຄຸມດ້ວຍຄວາມບາບໃນເວລານັ້ນເຊັ່ນດຽວກັນ. ດັ່ງນັ້ນ ພວກເຮົາຈຳເປັນຕ້ອງໄດ້ແຕ່ງງານກັບຜູ້ທີ່ເຊື່ອນຳກັນເນາະ ພີ່ນ້ອງເນາະ, ຜູ້ທີ່ມີຄວາມເຊື່ອ ມີຄວາມສັດທາໃນອົງພະຜູ້ເປັນເຈົ້າອັນໜຶ່ງອັນດຽວກັນ ແລະ ນັ້ນຄືບົດຮຽນທີ່ເຮົາຈຳເປັນຕ້ອງໄດ້ຮຽນຮູ້ໄວ້. ຕໍ່ໄປແມ່ນເລື່ອງຂອງມານາຮາມ, ກະສັດມານາຮາມ. ມີສອງເລື່ອງເນາະ ຂອງຜູ້ຊາຍຄົນນີ້ທີ່ເຮົາຕ້ອງໄດ້ຮຽນຮູ້. ຢູ່ໃນພະທຳ 2 ກະສັດ ບົດທີ 15 ຂໍ້ທີ 14 ຫາ 17 ບອກວ່າ, ແລ້ວເມນາເຮມລູກຊາຍຂອງກາດີເນາະ ກໍໄດ້ອອກຈາກເມືອງຕີຣາຊາໄປທີ່ນະຄອນຊາມາເຣຍ. ລາວໄດ້ຂ້າຊານຣູມ ແລະ ຕັ້ງຕົນເອງຂຶ້ນເປັນກະສັດປົກຄອງແທນ. ສະນັ້ນເລື່ອງນີ້ເວົ້າເຖິງເມນາເຮມຂຶ້ນເປັນກະສັດ. ແລະ ຫຼັງຈາກນັ້ນໃນຂໍ້ທີ 17 ແລະ ຂໍ້ທີ 16 17 ກໍໄດ້ກ່າວເຖິງລາວອີກເທື່ອໜຶ່ງວ່າ, ໃນລາຊະການປີທີ 39 ຂອງເຈົ້າອຸດຊີຢາ ກະສັດແຫ່ງຢູດາ, ເມນາເຮມລູກຊາຍຂອງກາດີໄດ້ຂຶ້ນເປັນກະສັດປົກຄອງອານາຈັກອິດສະຣາເອນ. ເພິ່ນໄດ້ປົກຄອງຢູ່ທີ່ນະຄອນຊາມາເຣຍເປັນເວລາ 10 ປີ. ພີ່ນ້ອງ, ສະນັ້ນຈຶ່ງມີບັນທຶກສອງຢ່າງກ່ຽວກັບການຂຶ້ນຄອງລາຊະບັນລັງຂອງລາວ ແລະ ເປັນຫຍັງເນາະ ຈຶ່ງເປັນແບບນັ້ນ ການຂຶ້ນຄອງລາດ? ກໍເພາະວ່າລາວໄດ້ຂຶ້ນເປັນກະສັດ, ແມ່ນວ່າລາວຂຶ້ນເປັນກະສັດ, ແຕ່ກໍມີການຕໍ່ຕ້ານຈາກປະຊາຊົນຊາວເມືອງຕີຣາຊາເປັນເວລາ 1 ປີ. ພວກເຂົາບໍ່ໄດ້ເປີດປະຕູໃຫ້ກະສັດເມນາເຮມ. ເຂົາເຈົ້າຕໍ່ຕ້ານໃນການປົກຄອງຂອງລາວ. ແຕ່ກະສັດເມນາເຮມນີ້ນະ ໄດ້ມີການບຸກໂຈມຕີພວກເຂົາ, ຕໍ່ສູ້ພວກເຂົາເປັນເວລາ 1 ປີ. ແລ້ວໃນທ້າຍທີ່ສຸດນະ ທະຫານຂອງກະສັດເມນາເຮມກໍໄດ້ທຳລາຍປະຕູເມືອງ, ເຂົ້າໄປທຳລາຍປະຊາຊົນ. ພວກເຂົາໄດ້ຂ້າແມ່ຍິງ, ໄດ້ຂ້າເດັກນ້ອຍ, ແລ້ວໄດ້ຂ້າຜູ້ຊາຍທັງໝົດຕາຍສິ້ນເລີຍ. ດັ່ງນັ້ນກະສັດເມນາເຮມນີ້ນະ ຈຶ່ງໄດ້ຖືກກ່າວຢູ່ໃນພະຄຳພີຢູ່ສອງຄັ້ງ. ລາວໄດ້ຂຶ້ນເປັນກະສັດໃນປີ 752 ກ່ອນ ຄ.ສ. ແລະ ລາວໄດ້ມີການເອົາຊະນະຕີຣາຊາເນາະ, ຊາວເມືອງຕີຣາຊາ. ລາວໄດ້ມີການປົກຄອງຈາກປີ 751 ກ່ອນ ຄ.ສ. ຫາປີ 741 ຊຶ່ງລວມແລ້ວເປັນເວລາ 10 ປີ ດ້ວຍຄວາມໂຫດຮ້າຍປ່າເຖື່ອນຫຼາຍ. ແລະ ຢູ່ໃນສ່ວນຂອງກະສັດເມນາເຮມ, ການປົກຄອງຈາກ 752 ເນາະ, ປີ 752 ກ່ອນ ຄ.ສ. ນີ້ແມ່ນການກ່າວເຖິງຄັ້ງທຳອິດ. ແຕ່ຫຼັງຈາກທີ່ລາວໄດ້ຮັບການປົກຄອງເນາະ ຢ່າງສົມບູນແບບແລ້ວຫັ້ນນະ, ມັນກິນເວລາຢູ່ 10 ປີຂອງການຂຶ້ນຄອງລາດ, ກໍຄືໃນປີ 751 ຫາ 741 ກ່ອນ ຄ.ສ. ພີ່ນ້ອງຈື່ເນາະວ່າວິທີການນັບປີຂຶ້ນຄອງລາດແມ່ນນັບແບບໃດ? ພວກເຂົາປ່ຽນວິທີການຄິດໄລ່ ແມ່ນບໍ່? ຈາກ 751 ເຖິງ 741 ປີກ່ອນ ຄ.ສ. ນີ້ນະ, ໃນປີ 751 ແມ່ນປີຂອງການຂຶ້ນຄອງລາດ. ເມື່ອເວລາພວກເຮົານັບ 751 ຫາ 741 ປີກ່ອນ ຄ.ສ. ນີ້ ມັນລວມແລ້ວເປັນ 10 ປີ ແມ່ນບໍ່? 10 ປີພໍດີເລີຍ. ແຕ່ວ່າອັນນີ້ກໍເປັນຈຸດພິເສດຂອງຊ່ວງໄລຍະເວລາຂອງການປົກຄອງຂອງກະສັດເມນາເຮມ. ສະນັ້ນໃນວັນນີ້ນະ ຂ້າພະເຈົ້າຢາກຈະສະຫຼຸບກ່ຽວກັບບົດເທດສະໜາ ການແບ່ງປັນຂອງຂ້າພະເຈົ້າໃນວັນນີ້. ການງານຂອງພະເຈົ້າໃນປະຫວັດສາດແຫ່ງການໄຖ່ບາບ ໄດ້ເປີດເຜີຍໃນປະຫວັດສາດຂອງອິດສະຣາເອນ ອານາຈັກທາງຕອນເໜືອ. ດັ່ງໃນພະທຳ 1 ເປໂຕ ບົດທີ 2 ຂໍ້ 9 ບອກວ່າ, ແຕ່ຝ່າຍເຈົ້າທັງຫຼາຍເປັນຊາດທີ່ພະເຈົ້າຊົງເລືອກໄວ້ແລ້ວ, ເປັນປະໂລຫິດຫຼວງ, ເປັນປະຊາຊາດບໍລິສຸດ, ເປັນພົນລະເມືອງຂອງພະເຈົ້າ. ແລະ ໃນພະທຳໂຣມ ບົດ ທີ 11 ຂໍ້ທີ 22 ບອກວ່າ ເພາະພະເຈົ້າບໍ່ປ່ຽນໃຈກ່ຽວກັບການຊົງເລືອກ ແລະ ການໃຫ້ຂອງປະທານ. ສະນັ້ນ ຂໍ້ພະຄຳພີເຫຼົ່ານີ້ບອກວ່າ ການເອີ້ນຂອງພະເຈົ້າໃນຊີວິດຂອງພວກເຮົາບໍ່ສາມາດຍົກເລີກໄດ້. ຖ້າພະເຈົ້າໄດ້ເອີ້ນພວກເຮົາແລ້ວ, ຖ້າພະເຈົ້າໄດ້ເລືອກພວກເຮົາແລ້ວ, ພະອົງຈະບໍ່ຍອມປ່ຽນໃຈໄປຈາກພວກເຮົາ. ພະອົງຈະບໍ່ຍອມປ່ຽນໃຈໄປຈາກຄົນທີ່ພະເຈົ້າໄດ້ເລືອກສັນໄວ້. ດັ່ງນັ້ນ ພະອົງບໍ່ເຄີຍຍອມແພ້. ແມ່ນວ່າຊົນຊາດອິດສະຣາເອນທາງພາກເໜືອຈະຊົ່ວຊ້າຂະໜາດໃດ, ຈະເຮັດຜິດບາບຂະໜາດໃດ, ພະອົງເຈົ້າກໍບໍ່ເຄີຍທີ່ຈະຍອມແພ້ພວກເຂົາ. ແລະ ແມ່ນວ່າພວກເຂົາຈະຖືກທຳລາຍໄປຫຼາຍຄັ້ງຫຼາຍຫົນຂະໜາດໃດ, ກໍເພາະວ່າພວກເຂົາໄດ້ມີການກາບໄຫວ້ຮູບເຄົາລົບ, ພວກເຂົາຈຶ່ງຖືກທຳລາຍ. ອັນນັ້ນເປັນເຫດຜົນທີໜຶ່ງ. ແລະ ເຫດຜົນທີສອງກໍຄືວ່າ ກໍຍ້ອນວ່າຊົນຊາດອິດສະຣາເອນທາງພາກເໜືອນີ້ ພວກເຂົາບໍ່ໄດ້ເຊື່ອຟັງຜູ້ເຜີຍພະວະຈະນະ, ຜູ້ເຜີຍພະວະຈະນະທີ່ເຕືອນພວກເຂົາ, ພວກເຂົາບໍ່ໄດ້ເຊື່ອຟັງພະຄຳຂອງພະເຈົ້າ. ແລະ ທ້າຍທີ່ສຸດພວກເຂົາກໍປະຖິ້ມກົດບັນຍັດຂອງພະເຈົ້າ, ກົດບັນຍັດທີ່ເປັນພັນທະສັນຍາຂອງພະເຈົ້າ. ພວກເຂົາໄດ້ປະຖິ້ມ, ພວກເຂົາໄດ້ຫັນໜີຈາກທາງຂອງພະເຈົ້າ, ເລືອກທີ່ຈະໄປກາບໄຫວ້ຮູບເຄົາລົບເຫຼົ່ານັ້ນ. ສະນັ້ນ ພວກເຂົາຈຶ່ງໄດ້ຖືກທຳລາຍໂດຍຊີເຣຍ. ພີ່ນ້ອງ, ພີ່ນ້ອງທີ່ຮັກໃນທົ່ວໂລກ, ເຖິງແມ່ນວ່າກະສັດອິດສະຣາເອນທາງຕອນເໜືອນີ້ນະ ຈະເປັນຄົນທີ່ຊົ່ວຮ້າຍ ແລະ ທຳຄວາມຜິດບາບຫຼາຍຂະໜາດໃດກໍຕາມ, ແມ່ນວ່າພະເຈົ້າຈະໃຊ້ຊາດອື່ນມາທຳລາຍພວກເຂົາ, ມາສອນພວກເຂົາ, ມາເຮັດໃຫ້ພວກເຂົາຮູ້ວ່າພະອົງເປັນພະເຈົ້າ, ແຕ່ພະເຈົ້າກໍຍັງຄົງຮັກພວກເຂົາ. ພະອົງຍັງຄົງຫວັງສະເໝີວ່າພວກເຂົາເຫຼົ່ານັ້ນຈະກັບໃຈ, ພວກເຂົາເຫຼົ່ານັ້ນຈະຫັນຫຼັງຈາກຄວາມບາບເຫຼົ່ານັ້ນກັບຄືນມາຫາພະອົງ. ພະເຈົ້າຊົງອົດທົນກັບພວກເຮົາ. ພະອົງອົດທົນກັບພວກເຮົາຫຼາຍ ໃນເວລາທີ່ພະອົງເອີ້ນເລືອກເອົາພວກເຮົາ. ພະອົງເລືອກແລ້ວ, ພະອົງເຈົ້າອົດທົນກັບພວກເຮົາ. ເຖິງແມ່ນວ່າພວກເຮົາຫັນໜີຈາກທາງຂອງພະເຈົ້າ, ເຖິງແມ່ນວ່າພວກເຮົາໄດ້ກະທຳຄວາມຜິດບາບ, ພະອົງກໍຍັງຄົງຍຶດໝັ້ນໃນຄວາມຮັກຂອງພະອົງ, ຍຶດໝັ້ນໃນການຊົງເອີ້ນຂອງພະອົງ. ເຖິງແມ່ນວ່າພວກເຮົາຈະຖືກການທົດລອງ, ພະອົງເຈົ້າກໍຍັງປອບໂຍນພວກເຮົາ. ພະອົງເຈົ້າຍັງຄົງຮັກສາຫົວໃຈທີ່ແຕກຫັກຂອງພວກເຮົາ. ພະອົງເຈົ້າຍັງຄົງໃຫ້ຄວາມສຳຄັນກັບພວກເຮົາສະເໝີ ແລະ ພວກເຮົາຈຳເປັນຕ້ອງໄດ້ຟັງຖ້ອຍຄຳຂອງພະເຈົ້າ. ພວກເຮົາຈຳເປັນຕ້ອງກັບຄືນໄປຫາພະອົງ, ຫັນຫຼັງຈາກຄວາມຜິດບາບ, ກັບຄືນໄປຫາພະເຈົ້າ ແລະ ສົ່ງຕໍ່ຖ້ອຍຄຳ, ຄວາມຮັກ ແລະ ແຜນການຂອງພະເຈົ້າທີ່ມີໃນຊີວິດຂອງພວກເຮົານີ້ ໃຫ້ກັບຄົນລຸ້ນຕໍ່ໆໄປ ໄດ້ຮູ້, ໄດ້ເຫັນ, ໄດ້ເຂົ້າໃຈອົງພະຜູ້ເປັນເຈົ້າທີ່ທ່ຽງແທ້. ຂ້າພະເຈົ້າອະທິຖານວ່າ ພີ່ນ້ອງ ແລະ ກໍຂ້າພະເຈົ້າຈະສາມາດຮັບເອົາຖ້ອຍຄຳເຫຼົ່ານັ້ນຂອງພະຜູ້ເປັນເຈົ້າໃນວັນນີ້ ເຂົ້າມາໃນຫົວໃຈ, ເຂົ້າມາໃນຊີວິດຂອງພວກເຮົາ ແລະ ກໍສົ່ງຕໍ່ໄປຫາຄົນລຸ້ນຫຼັງ, ຄົນລຸ້ນຕໍ່ໆໄປ, ຄົນລຸ້ນນິລັນດອນການນັ້ນ ຈົນສຸດປາຍຍຸກຂອງພວກເຮົາ. ແລະ ຂ້າພະເຈົ້າອະທິຖານຂໍການອວຍພອນຈາກອົງພະຜູ້ເປັນເຈົ້າມາຫາພີ່ນ້ອງທຸກໆຄົນໃນຫ້ອງນີ້ ແລະ ໃນທົ່ວໂລກ, ໃນພະນາມຂອງອົງພະເຢຊູຄຣິດເຈົ້າ. ອາເມນ. ຂອບໃຈພີ່ນ້ອງທຸກໆຄົນ.